ຂໍໃຫ້ທ່ານນາຍົກຄິດອັນນັ້ນ ໃຫ້ຊ່ອຍຂ້ານ້ອຍ ມາເວົ້າມາຕັດສິນເລື່ອງນີ້ ມາຊ່ອຍສືບສວນເລື່ອງນີ້. ແຕ່ຂ້ານ້ອຍລະບໍ່ກ່ຽວນາງນິດສາວັນນີ້ ເລື່ອງຂ້ານ້ອຍຟ້ອງໄປນີ້ ຟ້ອງບາທົງ ວົງວິໄສ ທະຫານແຂວງບໍລິຄຳໄຊນີ້ ມັນມາສໍ້ໂກງເອົາດິນຂ້ານ້ອຍນີ້. ແລະ ບັດນີ້ຫຼັງຈາກນັ້ນ ຟ້ອງໄປເມືອງບໍລິຄັນ ເມືອງບໍລິຄັນກໍມາສືບສວນ ແລະ ມາຕັດສິນໃຫ້ສົ່ງໃຫ້ຂ້ານ້ອຍ. ເພິ່ນກໍເຊັນ ກໍດີໃຈເຊັນໝົດວ່າສົ່ງ ກຳນົດ 4 ເດືອນໃຫ້ທ້າວເຕີຍນີ້ໃຊ້ໜີ້ສິນເພິ່ນ ແລະ ໄດ້ແຕ່ເດືອນປາຍ ທ້າວເຕີຍນີ້ກໍຊອກໄດ້ເງິນ ກູ້ຢືມອ້າຍຢືມນ້ອງມາໄດ້ເງິນໄປໃຊ້ ໄດ້ແຕ່ເດືອນປາຍ. ທ້າວບຸນທົງ ວົງວິໄສນີ້ວ່າກາຍກຳນົດແລ້ວບໍ່ເອົາແລ້ວ ປິ່ນວ່າບໍ່ເອົາແລ້ວ. ບາດນີ້ພວກກຳມະການທີ່ເຊັນຮັບຮູ້ນະ ກັບທາງຫ້ອງການເມືອງ ທາງເຈົ້າເມືອງບຸນທະວີ ເປັນຜູ້ລົງມາຕັດສິນ. ເພິ່ນກໍວ່າ ໂອ້ ມັນຍັງບໍ່ທັນຮອດ ມີແຕ່ເດືອນປາຍນີ້ ລາວກໍໃຊ້ແທນແລ້ວເດ້ ແທນກໍບໍ່ເອົາແລ້ວ. ຕັ້ງວ່າເຂົາຢາກສໍ້ໂກງເອົາດິນພໍ່ນີ້ ແລ້ວເຂົາອັນນ່າ ມາທຳລາຍ ຕັດທ້າວບຸນທົງນີ້ມາຂາຍໃຫ້ນາງນິດສາ. ບາດນີ້ເຂົາມາບຸກລຸກທຳລາຍໄມ້ວິກນີ້ ໄມ້ວິກນີ້ມີ 5200 ຂ້ານ້ອຍໄດ້ປູກນະ ກໍຫວັງວ່າຈະຂາຍ ມາເອົາຂອງບໍລິສັດອຸຈິນີ້ ກໍຫວັງວ່າຈະຂາຍດິນນີ້ ຂາຍໄມ້ນີ້ໃຊ້ແທນໜີ້ສິນນຳບໍລິສັດອຸຈິ ເຫຼືອນັ້ນກໍຈະຂາຍປູກເຮືອນປູກຊານ. ດຽວນີ້ເຮືອນຈະຢູ່ກໍບໍ່ມີ ດິນຈະເຮັດຢູ່ເຮັດກິນກໍບໍ່ມີ. ເມື່ອວ່າບຸນທົງ ວົງວິໄສນີ້ມາຍຶດເອົາແນວນີ້ ຂ້ານ້ອຍບໍ່ຕິດໜີ້ຕິດສິນນຳທ້າວບຸນທົງຈັກກີບຈັກສະຕາງ. ຕິດໜີ້ທ້າວເຕີຍຕິດ ກໍບໍ່ແມ່ນທ້າວເຕີຍໄປກູ້ຢືມເງິນນຳທ້າວບຸນທົງ. ທ້າວບຸນທົງເອົາເງິນມາປ່ອຍໃຫ້ປະຊາຊົນບ້ານນ້ຳປານີ້ກູ້ຢືມ ແລ້ວມາຫາທ້າວເຕີຍນີ້ ໃຫ້ທ້າວເຕີຍໄປເກັບໜີ້ ແລະ ຊິສັກ 3% ໃຫ້ທ້າວເຕີຍນີ້ ເຮັດໄປມາແລ້ວ ຫຼັງຈາກທ້າວເຕີຍນີ້ກໍເກັບໄປສົ່ງ ເກັບໄປສົ່ງ ຕໍ່ມາແລ້ວບໍ່ຢູ່ແລ້ວ. ບາດນີ້ຜົວເມຍກໍບໍ່ຢູ່ ຜົວກໍບໍ່ຢູ່ ຈັກໄປໃສ ໄດ້ປີກວ່າຈັ່ງມາທວງທ້າວເລື່ອງເງິນນີ້. ທ້າວເຕີຍລູກຊາຍຂ້ານ້ອຍກໍວ່າ ເຮົາຈ່າຍແລ້ວ ເຮົາຊິໃຊ້ແທນອ້າຍດອກ ວ່າຊັ້ນ. ມັນກໍບໍ່ເອົາ ມັນກໍໄປຫາອະດີດນາຍບ້ານຊູ ໄຊຍະວົງ ມາລົງບັນທຶກ ລົງບັນທຶກ ໄປມາໄປມາ ແລ້ວມາສົມຮູ້ຮ່ວມຄິດກັບນາຍບ້ານຊູ ໄຊຍະວົງນີ້ ອະດີດນາຍບ້ານຊູນີ້ກໍເຮັດໃບມອບສິດ ເຮັດໃບອັນນັ້ນສະເໜີທາງເມືອງມາວັດແທກ ເຂົາກໍມາລັກວັດແທກດິນຂ້ານ້ອຍນີ້ ເອົາໄປ ໄປແລ້ວວັດແທກໄດ້ ແລ້ວກໍໄປຂາຍໃຫ້ອັນນາງນິສາ. ແຕ່ຂ້ານ້ອຍບໍ່ໄດ້ກ່ຽວນາງນິສາ ຂ້ານ້ອຍຟ້ອງກໍຟ້ອງແຕ່ອັນນ່າ ທ້າວບຸນທົງ ວົງວິໄສນີ້ ທະຫານແຂວງນີ້ ສະນັ້ນ ແຕ່ມັນ ແຕ່ຂ້ານ້ອຍນີ້ກໍມີລູກຫຼານເຮັດທະຫານ ກໍບໍ່ໄດ້ໄປສໍ້ໄປໂກງເອົາຂອງໃຜ ໜ້າທີ່ຂອງທະຫານຕ້ອງປ້ອງກັນປະເທດຊາດບ້ານເມືອງ ປ້ອງກັນປະຊາຊົນ ໃຫ້ໄດ້ຢູ່ດີກິນດີ ໃຫ້ໄດ້ສ້າງໄດ້ສາ. ອັນນີ້ແມ່ນຂໍໃຫ້ທ່ານນາຍົກຊ່ອຍ ຂໍຮ້ອງທຸກນຳທ່ານນາຍົກ ແລະ ທ່ານນາງປານີ ໃຫ້ຊ່ອຍຂ້ານ້ອຍແທ້ໆ. ແລ້ວເຂົາຕັດສິນອັນນັ້ນຫວ່າງໜຶ່ງນີ້ ຕັດສິນນີ້ເຂົາກໍບໍ່ໄດ້ບອກ ບໍ່ໄດ້ເອີ້ນຂ້ານ້ອຍໄປ ຢູ່ໆ ແລ້ວເຂົາຕັດສິນມາແລ້ວໃຫ້ທາງອະນາສານ ອະນາຍຸຕິທຳຂອງແຂວງ ເອີ້ນຂ້ານ້ອຍໄປອ່ານ ແລ້ວວ່າຕັດສິນໃຫ້ເປັນຂອງນາງນິສາວັນແລ້ວ ດ້ວຍຄວາມຖືກຕ້ອງ. ອັນນີ້ມັນຖືກຕ້ອງບ່ອນໃດ? ດິນລະແມ່ນດິນຂ້ານ້ອຍນີ້ ບໍ່ແມ່ນດິນທ້າວບຸນທົງ. ທ້າວບຸນທົງຍຶດດິນຂ້ານ້ອຍແລ້ວໄປຂາຍໃຫ້ນາງນິສາວັນ. ມັນຖືກຕ້ອງບ່ອນໃດ? ອັນເຂົາຕັດສິນນີ້ວ່າຖືກຕ້ອງແລ້ວ ນາງນິສານີ້ຖືຄວາມຖືກຕ້ອງ ມັນຖືກຕ້ອງບ່ອນໃດ? ຂ້ານ້ອຍບໍ່ໄດ້ຕິດໜີ້ຕິດສິນຜູ້ໃດ. ບ່ອນບຸນທົງນີ້ຈັ່ງວ່າມາຍຶດເອົາໄປຂາຍເລີຍ. ບັດນີ້ແລ້ວຂ້ານ້ອຍລະບໍ່ມີບ່ອນຊິເຮັດຢູ່ເຮັດກິນແລ້ວ ຊິລ້ຽງລູກລ້ຽງເຕົ້າແລ້ວ. ອາໄສໄມ້ວິກນີ້ເຂົາກໍທຳລາຍໝົດແລ້ວ ມາບຸກລຸກທຳລາຍ ມາເອົາລົດມາດຸດຖິ້ມໝົດແລ້ວ. ຍັງເລັກໆນ້ອຍໆຫັ້ນເດ້ ຊິເຮັດຫຍັງໄດ້ແລ້ວ. ຊຸມື້ນີ້ເຂົາກໍຍັງເລີ່ມຕັດຖິ້ມຕັດໃສ່ໝົດ. ວານນີ້ເຂົາທາງແຂວງກໍມາວ່າຊິມາແທກ ມາເຮັດໃບແຈ້ງທີ່ດິນຖາວອນໃຫ້ນາງນິສາ. ແລະ ມື້ນີ້ຂ້ານ້ອຍຈັ່ງວ່າຮຽກຮ້ອງຂໍຮ້ອງທຸກນຳທ່ານນາຍົກ ທ່ານນາງປານີ ຊ່ອຍຂ້ານ້ອຍສືບສວນ ແລ້ວກໍເປັນແນວໃດລະ ສົ່ງຂ່າວໃຫ້ຂ້ານ້ອຍແດ່. ດີ ເບິ່ງເອົາເດີພີ່ນ້ອງເອີຍ ເບິ່ງຄົນຈີນນີ້. ໂອ້ ໂອ້ ເອະ ເບິ່ງອັນນ່າ ພີ່ນ້ອງບ້ານເມືອງເອີຍນີ້ ຈີນ ປະຊາຊົນນີ້ ປະຊາຊົນນີ້ ໃຫ້ຊ່ອຍແດ່ ເຈົ້າເມືອງເຈົ້າແຂວງ ທາງສະພາ ໃຫ້ເພິ່ນຊ່ອຍແດ່ ໃຫ້ເບິ່ງແດ່ ປະຊາຊົນໃນບ້ານໜອງບົວນ້ອຍເດີ ແຂວງສາລະວັນ ເມືອງສາລະວັນ ໃຫ້ເພິ່ນເບິ່ງແດ່ນີ້. ອີຫຍັງກັບຂ້ອຍ ຊິມາຕີຂ້ອຍບໍ່? ຕີຂ້ອຍນີ້ເອົາໂລດ ເອົາ ເອົາອອກຈາກດິນພວກຂ້ອຍ ຂ້ອຍບໍ່ເຮັດດອກຂອງເຈົ້ານີ້ ໃຫ້ເຈົ້າເອົາອອກ ເຂົ້າໃຈບໍ່ບາດນີ້? ຂ້ອຍເວົ້າຈັ່ງໃດ ຊົ່ວພັນເທື່ອແລ້ວ ຂ້ອຍໃຫ້ເອົາອອກ ຂ້ອຍເຮັດດິນຕົວນີ້ ເຈົ້າມາ ເຈົ້າຢ່າເຮັດດິນຂ້ອຍເດີ ເຈົ້າຢ່າເຮັດດິນຂ້ອຍເດີ ຂ້ອຍບອກ ເຈົ້າມາເຮັດ ເຮັດອີຫຍັງ? ເອົ້າ ຈະມາຊີ້ໜ້າຂ້ອຍເດີ ບໍ່ມີວຽກມີງານມາຊີ້ໜ້າຂ້ອຍນີ້. 你爸嘛，爸嘛，再幫一下嘛，誰再幫嘛？啊，誰再來幫一下的？ ເອີ ຫ້າມໂລດນະ ໄປຫ້າມໂລດ ໄປຢາກຫ້າມ ດິນເຂົາ ເຂົາບໍ່ຫ້າມ ເຂົາໃຫ້ຫ້າມນີ້ ແມ່ນເຂົາຊິຢາກເອົາໄວ້ ເຂົາຊິເຮັດຫຍັງ ເຂົາບໍ່ໃຫ້ເຮັດ. 你來幫一下，我不一棍敲死你，我隨你怎麼講。 ເບິ່ງເດີ ເບິ່ງເດີນີ້ ເບິ່ງເອົານີ້ ເບິ່ງເອົານີ້ ເຫັນບໍ່? ຄົນຈີນນະ ມາເປັນຕານີ້ ມາເບິ່ງເອົາເດີ ທ່ານເອີຍ ເທື່ອໄອ້ມືຕິດນີ້ ນິດມືແລງ ມາເບິ່ງເອົາ ມາເບິ່ງເອົານີ້ ເບິ່ງນີ້ ຖືໄມ້ຖືຕອກຊິມາຂ້າປະຊາຊົນນີ້. ແນວນີ້ບໍ່ ເຂົ້າໃຈນີ້ ທ່ານເອີຍ ເພິ່ນມັກແນວນີ້ບໍ່? ມັກໃຫ້ຈີນຂົ່ມຂູ່ປະຊາຊົນ ຂ້າກັນ ມາເບິ່ງເອົານີ້ ມັນຈັບໄມ້ຈັບຕອກຊິຂ້າປະຊາຊົນໃນບ້ານໜອງບົວເດີນີ້ເດີ. ໃຫ້ເພິ່ນລົງມາເບິ່ງແດ່ ອີ່ຕົ້ນ ຮອດເມືອງຮອດແຂວງແລ້ວ ເພິ່ນກໍບໍ່ມາແກ້ໄຂໃຫ້ແດ່ ດິນດອນໄດ້ຢູ່ນີ້ ໃຫ້ເພິ່ນລົງມາແກ້ໄຂໃຫ້ໄວໆແດ່ນີ້. ທາງການເພິ່ນບໍ່ໄດ້ ບໍ່ມີການຊົດເຊີຍຫຍັງສັກຢ່າງ ນີ້ ປະຊາຊົນນີ້. ຄົນຈີນ ທາງພຸ້ນກໍໃຫ້ລະ ສວນກ້ວຍນີ້ ເພິ່ນເອົາໝົດແຫຼະ ເອົາໃໝ່ອີກນີ້ ເອົາເພີ່ມອີກນີ້. ບໍ່ໄດ້ໄດ້ຫຍັງ ບໍ່ຄ່ອຍຫ້າມອອກ ເພາະວ່າມັນຖືກດິນປະຊາຊົນຫຼາຍ ຂອງດິນພວກຂ້ອຍ ມາເບິ່ງເອົາເດີ. ມາເອົາຮອດໜອງຫັ້ນ ເອົາໝົດຮອດໜອງ ມັນຍັງພໍດີໜອງຫັ້ນ ຜູ້ໃດໜ່ວຍງານ ທາງໃຕ້ເດີນີ້ ໜອງທາງໃຕ້ເດີນີ້ ມາເບິ່ງເອົາເດີທຸກທ່ານ ນ້ຳກະອັ່ງເລີຍນີ້ ນ້ຳຈີນໄຫຼລົງນີ້ ເຮັດນາກະບໍ່ໄດ້ນີ້ ໃຫ້ເພິ່ນເບິ່ງເອົາ. ແຕ່ຄາວຫວ່າງຫັ້ນເພິ່ນວ່າຊິຈົກຮ່ອງໃຫ້ ກະຍັງບໍ່ເຫັນມາຈັກເທື່ອ ເພິ່ນວ່າຊິອະນາໄມອອກໃຫ້ ຍັງບໍ່ມີເລີຍນີ້. 再幫，再幫，你再幫一下的，再幫一下的，再幫一下，我不做，我打死一個。啊，你再幫。 ເຫັນບໍ່? ໃຫ້ຄູ່ຄົມເຫັນຢູ່ໃນນີ້ບໍ່? ນີ້ບໍ່? ໃຫ້ ທາງສະພາເອີຍ ເພິ່ນເບິ່ງແດ່ນີ້ ລູກຫຼານນີ້ ໃຫ້ເບິ່ງແດ່. ດິນນາເດີນີ້ ດິນນານີ້ ດິນນານີ້ ເພິ່ນຄູນຂຶ້ນ ຄູນຂຶ້ນນີ້ ຂຶ້ນ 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 ມັນບໍ່ມີບ່ອນ ບໍ່ມີບ່ອນກິນບ່ອນຢາກ ລູກຫຼານກໍໄດ້ໃຫ້ໄປເບິ່ງ ໃຫ້ເບິ່ງ ໃຫ້ໄປເບິ່ງ ໃຫ້ລົງມາອັນນັ້ນ ເຄຍໃຫ້ອັນນັ້ນ ພວກຂະນ້ອຍແດ່ນີ້ ໜ່ວຍງານຜູ້ກ່ຽວຂ້ອງນີ້ ລົງມາໂລດ. ແຈ້ງໄປກໍແຈ້ງແລ້ວ ເປັນເດືອນແລ້ວນີ້ ຍັງບໍ່ເຫັນໃຜລົງມາແກ້ໄຂໃຫ້ນີ້ ໃຫ້ເພິ່ນເບິ່ງແດ່ນີ້. ເມືອງສາລະວັນ ແຂວງສາລະວັນ ບ້ານໜອງບົວນ້ອຍ. ເບິ່ງລາດຄອນລາດແຊຕີປະຊາຊົນນີ້ ເພິ່ນເຫັນບໍ່ໃນຄລິບຫັ້ນບໍ່? ໃຫ້ເພິ່ນເບິ່ງໃຫ້ແດ່ເດີ. ຜູ້ໃດເຫັນຫັ້ນແຊຕໍ່ກັນເລີຍໂລດ. ໃຫ້ເພິ່ນລົງມາແກ້ໄຂໃຫ້ໄວໆໂລດ. ເບິ່ງນີ້ ປະຊາຊົນເດືອດຮ້ອນນະເດ້ ບໍ່ມີບ່ອນກິນບ່ອນຢາກ. ຢ່າງອັນນີ້ຫັ້ນ ມີເງິນຊົດເຊີຍກໍຍັງວ່າໄຄໄດ້ ເງິນຊົດເຊີຍກໍບໍ່ໃຫ້ພໍຮ້ອຍນີ້ ຢາກໄດ້ດິນດີດອກນີ້ ແນວນີ້ກໍຊ່າງເປັນບໍ່? ເອົາ ສະບາຍດີ ຍາມເຊົ້າເນາະ ພໍ່ແມ່ພີ່ນ້ອງຊາວລາວເຮົາ ພະນັກງານ ທະຫານ ຕຳຫຼວດ ຢູ່ໃນປະເທດລາວ ປະເທດສາສະໜາພຸດ. ໂອ້ ຜູ້ຂ້ານີ້ໄດ້ຕິດລາຍການຂ່າວ ຕິດຕາມລາຍການຂ່າວນີ້ນະ ຂອງອັນນ່າ ລາຍການຂ່າວຊ່ອງໄທ ໄອ້ໝໍນັກຂ່າວໄທນີ້ ມັນເຫັນບໍ່ ມັນລົງເຟສ ມັນວິຈານບ້ານເຮົາ ວ່າໂຮງໝໍລາວເຮົານີ້ ບໍ່ມີເທັກໂນໂລຢີທັນສະໝອກທັນສະໄໝ ມັນບໍ່ເຊື່ອວ່າ 0% ແນວນັ້ນແນວນີ້ ໂຄວິດ ໂລກສິບກອກສິບເກົ້າ ມັນຊິໂລກຊາວຫຍັງກະຢ່າມັນເດີ ບັກນັກຂ່າວໄທເອີຍ ມຶງຫັ້ນປາກມີມາລະຍາດແດ່ ບ້ານກູນີ້ນະ ຄວາມຈະເລີນມຶງສ່ຳໃດ ມຶງມາຕີຕາເບິ່ງແມ້ ໂຮງໝໍບ້ານກູນີ້ ພຸ້ນ ເຄື່ອງເອັກຊະເຣພຸ້ນ ປະເທດກູນີ້ສັ່ງມາແຕ່ອາເມລິກາພຸ້ນ ຍີ່ປຸ່ນພຸ້ນ ໂຊວຽດພຸ້ນ ມີແຕ່ຂອງດີໆ ບັດບ້ານເຈົ້ານະ ມີເທັກໂນໂລຢີທັນສະໄໝ ຕາຍເອົາຄູ່ມື້ ຄູ່ມື້ ເມືອງລາວມັນບໍ່ມີໃຜຕາຍໃນເມືອງສາສະໜາພຸດນີ້ ເຈົ້າຮູ້ບໍ່ ທ່ານນັກຂ່າວໄທ? ໄທບ້ານຂ້ອຍນີ້ ໄທບ້ານຂ້ອຍນີ້ ໄທບ້ານນັ້ນມີສິນມີທຳ ເຈົ້າບໍ່? ພະຍາດມັນບໍ່ມາດອກ ມັນຊິກິນຫົວແຕກມຶງຫັ້ນ ມຶງຊິມາວິຈານໂຮງໝໍບ້ານກູແນວໃດ? ມຶງຫຸບປາກໄວ້ແດ່ ປາກມຶງຫັ້ນ ທ່ານບ້ານພີ່ເມືອງນ້ອງ ມຶງຍັງເປັນຄົນບໍ່ດີ ມຶງຄົນຄົນດຽວຊິມາສ້າງພາບພົດໃຫ້ເສຍລະຫວ່າງສອງປະເທດນີ້ ຂະໜາດລັດຖະບານປະຍຸດ ຈັນໂອຊາ ລາວກໍຍັງບໍ່ເວົ້າ ມຶງແຄ່ກະຈອກຫັ້ນນະ ມຶງຈະໄດ້ຈະມາດູຖູກໂຮງໝໍບ້ານກູ ມຶງມາເບິ່ງດູ ມຶງມາຂົວນ້ຳຂອງ ກູຊິໄປຮັບເອົາ ມາບໍ່? ມີປັນຍາບໍ່? ບ້ານກູນີ້ນະ ນ້ຳໄຫຼໄຟສະຫວ່າງ ຫົນທາງສະດວກ ຟາດຕັ້ງແຕ່ດີຜີຈົນຮອດພຸ້ນ ສິບສອງປັນນາລືພຸ້ນ ບໍ່ເຕັນພຸ້ນ ນາເຕີຍພຸ້ນ ມຶງເຫັນບໍ່ປະເທດກູ? ຢູ່ແຕ່ພູແຕ່ຜາປ່າດົງກໍມີທາງຍ່າງໄປຄົບຖ້ວນ ທຸກຫຼືຍາກລຳບາກບໍ່ມີແນວໃດ ກູກໍບໍ່ໄດ້ໄປຂໍພວກມຶງກິນດອກ ປະເທດລາວນີ້ ບໍ່ອຶດ ໃຜກໍໃຫ້ ຍ້ອນຫຍັງ? ຍ້ອນສິນຍ້ອນທຳ ສ້າງນ້ຳທຳບຸນໄປ ປະເທດນັ້ນປະເທດນີ້ ເຂົາກໍມາຊົດຊ່ວຍບ້ານກູ ມຶງຕ້ອງເຂົ້າໃຈ ບັກຄວາຍມຶງເອີຍ ບັກນັກຂ່າວຜີບ້າ ເທື່ອໜ້າມຶງຢ່າຮຽນເວົ້າດູຖູກບ້ານກູເດີ ຄັນມຶງບໍ່ເຊື່ອນີ້ ບໍ່ແນ່ ມຶງມາໂລດ ມະໂຫສົດນີ້ ມຶງຢາກເຫັນບໍ່ເຄື່ອງທັນສະໄໝ ມາໂລດ ໂຮງໝໍ 103 ໂຮງໝໍເສດຖີ ໂຮງໝໍເສດຖາ 150 ຕຽງ ມຶງມາໂລດ ຍົກຝູງມາເບິ່ງໂລດ ເຄື່ອງເທັກໂນໂລຢີ ມຶງມາເບິ່ງ ເອົາຂໍ້ມູນແດ່ ມຶງຍັງຊິວ່າບ້ານກູນີ້ລ້າສະໄໝແນວນັ້ນແນວນີ້ ບັກຜີບ້າ ບັກນັກຂ່າວຜີບ້າ ມຶງຫັ້ນນະ ຫາຂາຍຂ່າວກິນລ້ຽງຊີບ ກູບໍ່ໄດ້ສະອອນໜັງໜ້າມຶງດອກ ບັກໄທຜີບ້າ ມຶງຫັ້ນນະຊິເສຍພາບພົດລະຫວ່າງລັດຖະບານຕໍ່ລັດຖະບານ ມຶງຂາຍໜ້າປະເທດຊາດບ້ານເມືອງ ມຶງຍັງວ່າມຶງເປັນນັກຂ່າວດີບໍ? ຮະ? ເທື່ອໜ້າມຶງຕ້ອງປ່ຽນ ມຶງເປັນລູກຜູ້ຊາຍ ມຶງຕ້ອງຮູ້ ກູເຊີນມຶງເຂົ້າໄປວັດແດ່ ໄປຍໍມືໃສ່ກ້າວເທົ້າໃສ່ຫົວນະ ກາບພະກາບເຈົ້າແດ່ ກູເບິ່ງມຶງອະ ຄືວັດພໍ່ເຖົ້າພໍ່ເຈົ້າບໍ່ນົບແລ້ວ ມຶງຈະເວົ້າສຸມສີ່ສຸມຫ້າໃຫ້ບ້ານນັ້ນເມືອງນີ້ ປະເທດລາວນັ້ນເປັນປະເທດກູນີ້ ປະເທດສະຫງົບ ປະເທດສະຫງົບຈິດ ປະເທດທຳມະ ປະເທດພະພຸດພະທຳ ມຶງຕ້ອງເຂົ້າໃຈ ມັນບໍ່ແມ່ນຊິວ່າຄືມຶງຜີບ້າຫັ້ນ ລັດຖະບານເຂົາກໍຍັງບໍ່ເວົ້າ ມຶງຊິມາດູຖູກບ້ານກູອີກ ເທື່ອໜ້າຕໍ່ໄປນະ ມຶງຫຸບປາກເດີ ຈົນວ່າມຶງມີປາກຫຍ້ຳເຂົ້າ ກູນະ ກູເຫັນແລ້ວຮູບມຶງນີ້ ບໍ່ຊັ້ນກູບິດໃສ່ມຶງຂາດຕາຍໃດ ມຶງຢ່າອໍແອໃດ ເຂົາກູ ມຶງຮູ້ບໍ່? ອັນນີ້ລະອາຈານບຸນທອງ ດວງຈຳປາ ມຶງຈຳໄວ້ ມຶງເຫັນບໍ່ຮູບກູນີ້? ຮະ? ກູບໍ່ໄດ້ແຄດອກ ອັນສ່ຳນັ້ນ ຢູ່ຄົນລະປະເທດຫາ ບໍ່ເຊື່ອມຶງຢາກລອງບໍ່? ມຶງເຟສມາລອງກັບກູແມ ກູໄດ້ຮູບມຶງພໍແຮງນີ້ ມຶງຢາກທົດລອງບໍ່? ກູຊິບິດໃສ່ມຶງມື້ແລງນີ້ ເທື່ອໜ້າມຶງຢ່າເຮັດເວົ້າຈັກເທື່ອເດີ ໃຫ້ປະເທດກູ ປະເທດກູທຸກກັບຍາກ ບໍ່ທັນສະໄໝກໍບໍ່ໄດ້ໄປຂໍຄອບຄົວມຶງກິນ ລະຫວ່າງປະເທດຕໍ່ປະເທດ ລັດຖະບານຕໍ່ລັດຖະບານ ເຂົາເຈົ້າຮັກຄົນແຮງແພງຄົນໃຊ້ ຮັກຫອມດອມດົມກັນ ແຕ່ແຄ່ມີມຶງນັກຂ່າວຄົນດຽວນີ້ມາດູຖູກບ້ານກູ ມຶງຕ້ອງເຂົ້າໃຈບັກນັກຂ່າວ ບໍ່ແມ່ນຊິມາຫາຂາຍຂ່າວກິນຄືມຶງຫາ ໂອ້ຍ ບ້ານກູບໍ່ເຮັດດອກຄືມຶງຫາ ປະຊາຊົນລາວທຸກກັບຍາກກໍຍັງບໍ່ໄດ້ອຶດເຂົ້າກິນດອກ ປາຢູ່ນ້ຳຂອງກໍບໍ່ຫຼາຍ ເງິນກໍມີໃຊ້ ລົດບໍ່ເຮັດບໍ່ເປັນກໍມີຂີ່ບ້ານກູ ຍົນເຮັດບໍ່ເປັນກໍບໍ່ອຶດບິນຂຶ້ນບິນລົງຢູ່ດຽວນີ້ ຕັ້ງເປັນ 200-300 ຄັນພຸ້ນຍົນ ບໍ່ໄດ້ໄປນ້ອມໜ້າຂໍໃຜອີກ ເອົາ ກູຝາກເຖິງມຶງເທົ່ານີ້ແຫຼະ ໃຫ້ມຶງປ່ຽນແປງເດີບັກນັກຂ່າວໄທ ລະວັງກູບິດໃສ່ມຶງຂາດໄດ໋ມື້ແລງນີ້ ເອົາ ຂອບໃຈ. ປະເທດລາວຈົ່ງຈະເລີນ ບາດນີ້ກູກະວ່າລະບໍ່ ຫາກິນຫົວມຶງເອີຍ ມື້ແລງຊິໄດ້ລຳບໍ່ເນາະ ຊິບໍ່ໄດ້ເກັບຂອງເມືອຄືນບໍ່ເນາະ ຈະມາໂພດມາໂພແຕ່ຫົນທາງນີ້ ອ້າວ ພີ່ນ້ອງເອີຍ ເບິ່ງຊ່ອຍຂ້ອຍແດ່ ພຸ້ນບັກນ້ອຍໆໂຕນັ້ນຫາຍໄປໃນກີບເມກ ຊິເຫັນບໍ່ໄດ້ແມ່ມັນບາດນີ້ ຫາຍໄປເລີຍ ໂອ້ຍ ເບິ່ງແດ່ ພະນັກງານການຈັດຕັ້ງຂ້ອຍສະນັ້ນຢູ່ ນັ່ງລຽນກັນໃສ່ລະຢູ່ ອ້າວ ພຸ້ນປົກໜ້າປົກຫຼັງຢູ່ ມື້ແລງນີ້ພຸ້ນ ຫາງເຄື່ອງບໍ່ໄດ້ທາກະແປ້ງດອກພີ່ນ້ອງເອີຍ ເປີດອັນນີ້ໂຫບເອົາໂຫບເອົາ ແລ້ວກະທາແຕ່ສະຕິຂຶ້ນເລີຍ. ສະບາຍດີທຸກໆທ່ານທີ່ກຳລັງຮັບຊົມຮັບຟັງລາຍການພາບສາຍເລືອດດຽວກັນພີ່ນ້ອງ. ຂ້າພະເຈົ້າເບັນ ຍິນດີຕ້ອນຮັບລາຍການເດີ ໝູ່ຝູງນ້ອງນຸ່ງ ອ້າຍເອື້ອຍນ້ອງເໝິດທຸກຜູ້ທຸກຄົນ ຄົນລາວເຮົາ. ຢ່າລືມພີ່ນ້ອງ, ພວກທ່ານໝົດທຸກຄົນທົ່ວໂລກ ພ້ອມດ້ວຍຂ້າພະເຈົ້າ, ພວກເຮົາແມ່ນສາຍເລືອດດຽວກັນ, ຄົນລາວ. ຖ້າເວົ້າເຖິງສາຍເລືອດດຽວກັນ, ເຮົາຕ້ອງຮັກແພງກັນ. ຢ່າເວົ້າແຕ່ປາກເດ້ພີ່ນ້ອງເດ້, ແບບພັກລັດບໍ່ໄດ້ເລື່ອງ. ເຮົາເວົ້າແທ້ ເຮົາທຳຈິງ. ວິດີໂອທີ່ຂ້າພະເຈົ້າເອົາອອກໃຫ້ພີ່ນ້ອງເບິ່ງ, ອັນນີ້ມັນບໍ່ແມ່ນການປະຈານກັນເດີ້. ອັນນີ້ແມ່ນການຍົກບັນຫາໃຫ້ພີ່ໃຫ້ນ້ອງ ພ້ອມດ້ວຍລັດຖະບານເບິ່ງ ລາວໃນ ແລະ ລາວນອກພ້ອມ. ຖ້າໄດ້ເຫັນແລ້ວ, ອັນນັ້ນມັນແມ່ນມູນຄວາມຈິງ. ເຮົາເຫັນແລ້ວເຮັດຈັ່ງໃດ? ເຮົາບໍ່ຍໍບໍ່ຍັນຜູ້ໃດ, ແຕ່ເຮົາຕ້ອງຫາວິທີແກ້ໄຂບັນຫາ. ຖ້າພວກເຮົາເຫັນປະເທດຊາດທຸກຍາກຢູ່ ແລະ ຊິເວົ້າຄືທ່ານນັ້ນເພິ່ນມາເວົ້ານີ້, ອັນນັ້ນມັນບໍ່ແມ່ນການແກ້ບັນຫາ, ອັນນັ້ນແມ່ນການເສຍຫຍ້າປົກຂີ້ໝາ. ບໍ່ໄດ້ພີ່ນ້ອງ. ດັ່ງນັ້ນລາຍການຂອງຂ້າພະເຈົ້າ ສາຍເລືອດດຽວກັນ, ພວກເຮົາຕ້ອງມາເວົ້າໃຫ້ມັນເໝາະມັນສົມກັບວ່າຄົນລາວເຮົານີ້ແມ່ນຄອບຄົວດຽວກັນເດີ້ພີ່ນ້ອງເດີ້. ຜູ້ໃດມີຄວາມຄິດຄວາມເຫັນ ຂຽນລົງມາພີ່ນ້ອງ, ເພາະຂ້າພະເຈົ້າກໍແມ່ນສາຍເລືອດດຽວກັນກັບພວກທ່ານ ທີ່ຢູ່ກັບອາເມລິກາພີ້ລະ, ແຕ່ເຮົາກໍຍັງມີຈິດໃຈທີ່ຮັກເຊື້ອແພງຊາດ, ເຫັນຄົນອື່ນ ແລ້ວເຫັນຜູ້ໃດຜູ້ໜຶ່ງ ພ້ອມດ້ວຍລັດຖະບານກົດຂີ່ຂົ່ມເຫງປະຊາຊົນ. ສຳລັບຂ້າພະເຈົ້ານີ້ນອນບໍ່ຫຼັບ, ເພາະຮູ້ສຶກວ່າພີ່ນ້ອງຫັ້ນຢູ່ບໍ່ສຸກສະບາຍພີ່ນ້ອງ. ລາຍການມື້ນີ້ເນາະພີ່ນ້ອງເນາະ ມີສອງຈັງຫວະເດີ້ພີ່ນ້ອງເດີ້, ສອງຫົວຂໍ້ໃຫຍ່ໆ. ຕົວທຳອິດ ຂ້າພະເຈົ້າຈະສະເໜີຂຶ້ນເລື່ອງໂດນັລ ທຣຳ ຫຼືວ່າລັດຖະບານຂອງຜູ້ນຳຂອງສະຫະລັດອາເມລິກາ, ປະເທດຂອງຂ້າພະເຈົ້ານີ້ລະ ພູມໃຈ. ອາເມລິກາເປັນຂອງປະເທດຂ້າພະເຈົ້າເດີ້ພີ່ນ້ອງເດີ້, ບໍ່ແມ່ນລາວເດ້ ອາເມລິກາ. ອັນນີ້ແມ່ນຕົວທີໜຶ່ງ ເລື່ອງພາສີອາກອນ. ຕົວທີສອງ ລາວຊິກັບຄືນໄປເບິ່ງສະພາບການກັບພີ່ກັບນ້ອງຢູ່ພາຍໃນປະເທດລາວ, ເພິ່ນທຸກເພິ່ນຍາກບໍ່ ຫຼືວ່າເພິ່ນຮັ່ງເພິ່ນມີ ແບບພັກລັດເວົ້າ. ດັ່ງນັ້ນລາຍການຂອງຂ້າພະເຈົ້າກໍເລີຍໄດ້ໃຫ້ຂຶ້ນຊື່ວ່າ ໂລກປ່ຽນ ແລະ ເສດຖະກິດກໍເລີຍໄດ້ປ່ຽນນຳໂລກ. ເລີ່ມເຂົ້າລາຍການພີ່ນ້ອງ. ໂດນັລ ທຣຳ ໄດ້ປະກາດໃຫ້ຊາວໂລກຮູ້ ບອກວ່າສະຫະລັດອາເມລິກາໄດ້ຮ່ຳໄດ້ຮຽນມາຫຼາຍປີລະ, ຮູ້ສຶກດີໃຈ ແລະ ເສຍໃຈທີ່ໄດ້ເຮັດກັບຊາວໂລກມາພ້ອມໆກັນ, ຄວາມຮູ້ສຶກ ແລະ ຄວາມເສຍໃຈ ແລະ ດີໃຈມາພ້ອມໆກັນ. ແຕ່ສ່ວນຫຼາຍປະເທດຂອງພວກເຮົາ ໝາຍເຖິງອາເມລິກາ ເສຍປຽບ, ເສຍປຽບໃຫ້ຊາວໂລກໝົດທຸກຄົນ. ແຕ່ພວກເຮົາບໍ່ປາກ, ເພາະພວກເຮົາ ໝາຍເຖິງລັດຖະບານອາເມລິກາ ແລະ ຄົນອາເມລິກາ ເປັນຄົນດີ, ຄົນຊື່ສັດສຸດຈະລິດ, ຄົນຢາກຊ່ອຍມະນຸດດ້ວຍກັນ. ເຖິງຈະເສຍປຽບມາຫຼາຍສິບປີລະ, ພວກເຮົາກໍບໍ່ເຄີຍປາກ ບໍ່ເຄີຍເວົ້າ. ຊາວໂລກຫຼາຍປະເທດກໍເລີຍວ່າພວກເຮົານີ້ມີຈຸດອ່ອນ, ຢາກເອົາລັດເອົາປຽບລະບັດນີ້. ໂດຍສະເພາະປະເທດທີ່ມີລັດຖະບານຜະເດັດການ, ເຄີຍຂໍກໍຕັ້ງແຕ່ຂໍ, ເພິ່ນເອົາໃຫ້ກໍດີໃຈ, ດ່າພ້ອມ. ມາເຖິງປັດຈຸບັນນີ້ ລັດຖະບານຂອງພວກເຮົາກໍເລີຍໄດ້ປະກາດຂຶ້ນ. ຖ້າເຮົາຈະເວົ້າພາສາຕະຫຼາດເນາະພີ່ນ້ອງເນາະ, ເວົ້າມ່ວນກັນ, ປະກາດສົງຄາມເສດຖະກິດກັນກັບໂລກ, ເພາະພວກເຮົາຈະບໍ່ອ່ອນແອແລ້ວ, ພວກເຮົາຈະບໍ່ຍອມເສຍປຽບໃຫ້ຜູ້ໃດລະ. ຖ້າເຈົ້າມັກຂ້ອຍ, ຖ້າເຈົ້າຢາກເປັນເພື່ອນກັບຂ້ອຍ, ເຈົ້າກໍອອກມາ 50, ຂ້ອຍກໍອອກໄປ 50, ຖືກຕ້ອງ, ເຮັດນຳກັນ. ຂ້ອຍກໍບໍ່ປຽບເຈົ້າ, ເຈົ້າບໍ່ປຽບຂ້ອຍ. ດັ່ງນັ້ນ ເພິ່ນກໍເລີຍປະກາດຂຶ້ນ ເອົາພາສີອາກອນຂຶ້ນທົ່ວໂລກນີ້ລະ. ແຕ່ເຮົາຈະມາເວົ້າມາເຖິງຕັ້ງແຕ່ສີ່ປະເທດຢູ່ໃນເອເຊຍເນາະ ພີ່ນ້ອງເນາະ. ຢູ່ໃນນັ້ນກໍມີຂະເໝນ, ມີລາວ, ມີຫວຽດນາມ, ມີໄທ. ພໍລະ ສີ່ປະເທດນີ້ພໍລະ ເຫຼືອແຫຼລະ. ຜູ້ທີ່ພາສີອາກອນນີ້ຂຶ້ນຫຼາຍກວ່າໝູ່ໝົດລະແມ່ນຂະເໝນເດີ 49%. ຜູ້ທີສອງລະແມ່ນ ສປປ ລາວ, ຜູ້ທີສາມຫວຽດນາມ, ປະເທດໄທນີ້ແມ່ນ 36%. ຂ້າພະເຈົ້າຍົກເລື່ອງພາສີອາກອນມາເວົ້າ ເພາະວ່າໂລກກຳລັງແຕກຕື່ນ ພ້ອມດ້ວຍປະຊາຊົນອາເມລິກາພ້ອມ. ແຕ່ບໍ່ເປັນຫຍັງ, ມັນເປັນຂອງທຳມະດາ. ໝົດທຸກຄົນມະນຸດຂອງພວກເຮົາບໍ່ມັກການປ່ຽນແປງ. ເຮັດຫຍັງລະເຮັດຕັ້ງແຕ່ ເຮັດຫຍັງລະຢາກເຮັດແຕ່ແນວເກົ່ານັ້ນ. ໂອ້ USA ເອົາ ເຮົາໄດ້ຊ່ອຍໂລກກໍຊ່ອຍໄປຫັ້ນຊະລະ, ຊ່ອຍໄປ ຈັກໄດ້ຫຍັງ ຈັກເສຍຫຍັງກໍຊ່ອຍໄປ ເພາະເພິ່ນເຄີຍເຮັດມາ. ລັດຖະບານເຮົາມາຕັດອອກ, ປ່ຽນລະໂລກບາດນີ້. ເພິ່ນຜູ້ໄດ້ກໍບໍ່ໄດ້, ຜູ້ເຄີຍໄດ້ກໍບໍ່ໄດ້. ຄົນຢູ່ໃນອາເມລິກາ ຜູ້ເຄີຍເຮັດການກໍໄດ້ lay off ກໍມີ, ຜູ້ທີ່ເຮັດນຳ USAID ນີ້. ຜູ້ມັກກໍມີ, ຜູ້ບໍ່ເຂົ້າໃຈກໍມີ, ຜູ້ຊິເວົ້າຈັ່ງໃດກໍມີ. ເຮົາມາຫຍໍ້ລົງມາອີກ, ເຮົາມາເວົ້າເຖິງຄົນລາວຢູ່ທົ່ວໂລກ, ລາວໃນ ແລະ ລາວນອກ. ຢາກມາເວົ້າເຖິງຄົນລາວຢູ່ໃນອາເມລິການີ້ສາກ່ອນ. ຄົນລາວຢູ່ປະເທດອື່ນກໍໃຫ້ເພິ່ນຮັກສາປະເທດເພິ່ນ. ຕົວຢ່າງຢູ່ການາດາກໍໃຫ້ເພິ່ນເປັນຄົນການາດາ, ເຮົາບໍ່ກ່າວ. ຂ້າພະເຈົ້າຢາກມາເວົ້າກັບພີ່ນ້ອງຢູ່ໃນສະຫະລັດອາເມລິການີ້ ເພາະວ່າພວກເຮົານີ້ແມ່ນຄົນອາເມລິກາ, ປະເທດພວກເຮົາແມ່ນສະຫະລັດອາເມລິກາ. ຈື່ແມ່ນເດີພີ່ນ້ອງເດີ, ຟັງຄວາມລູກຄວາມຫຼານເດ້. ລູກຫຼານພວກເຈົ້າເວົ້າເຂົາຖືກແລ້ວ. ປະເທດພວກເຮົາແມ່ນປະເທດອາເມລິກາ, ພໍ່ເອີຍແມ່ເອີຍ, ພໍ່ຕູ້ເອີຍແມ່ຕູ້ເອີຍ, ບໍ່ແມ່ນ ສປປ ລາວເດ້. ຕື່ນຂຶ້ນພີ່ນ້ອງຄົນລາວ. ໂອ້ຍ ຕາຍລະບາດນີ້ນະ. ຈັກຜູ້ຊິເອີ້ນໂດນັລ ທຣຳ ຈັກຈັ່ງໃດກໍມີ. ເຂົ້າຊິກອກໝໍ້ກໍຊິແພງແລ້ວບາດນີ້ພີ່ນ້ອງເອີຍ, ໂວຍວາຍຂຶ້ນບາງຄົນ. 50 ພາວກໍແມ່ນ 49 ດອນ 99 ບາດນີ້ກໍຊິພຸ້ນລະ 60-70. ບາງຄົນກໍພັດຕື່ມໃສ່ອີກ ເປັນເປົາລະ 100 ລະບາດນີ້. ຟົດສະນັ້ນລະບາດນີ້. ແຕ່ວ່າມີບາງຈຳພວກເດີພີ່ນ້ອງເດີ, ຄົນ ອັນນີ້ບໍ່ແມ່ນຕັ້ງເວົ້າ, ຜູ້ໃດເປັນອົບພະຍົບມາແທ້ຫັ້ນນະ ບໍ່ມີຈັກສຽງ, ເພາະເຂົາເຈົ້າເຂົ້າໃຈ. ຄົນມາປາກມາເວົ້ານີ້ແມ່ນຄົນ ກໍຄົນອາເມລິການີ້ແຫຼະ, ແຕ່ວ່າຫາກໍມາໄດ້ມົ້ງ 20 ປີ ຫຼືວ່າ 30 ປີ ວ່າຢ່າງຫຼາຍ 10 ປາຍປີ 5-6 ປີ. ຂ້າພະເຈົ້າບໍ່ໄດ້ຕິເດ້, ແຕ່ວ່າຍົກມາເວົ້າກັນຊື່ໆ. ຢາກໃຫ້ໝົດທຸກຄົນຂອງພວກເຮົາຢູ່ໃນປະເທດສະຫະລັດອາເມລິການີ້, ຄົນອາເມລິການີ້, ພວກເຮົາເປັນເຈົ້າຂອງປະເທດ. ຮັກປະເທດຂອງພວກເຮົາ, ຮັກອາເມລິການີ້ລະ. ເອົ້າ ຮັກຈັ່ງໃດ? ເຂົ້າກໍຂຶ້ນ, ຂອງຢູ່ຂອງກິນມາແຕ່ໄທ ມາແຕ່ລາວ ມາແຕ່ໃສກໍຊິຂຶ້ນໝົດດຽວນີ້. ຂ້າພະເຈົ້າຈະຍົກເຂົ້າມາເບິ່ງຊະ, ຍົກເຂົ້າໃຫ້ເບິ່ງ. ນິໄສຄົນລາວເຮົາທົ່ວໂລກ, ບໍ່ວ່າຢູ່ໃນປະເທດ, ບໍ່ວ່າຢູ່ນອກປະເທດ, ບໍ່ມັກສົ່ງເສີມກັນ. ເອົາ ເວົ້າຢູ່ໃນອາເມລິການີ້ສາກ່ອນ. ປັດຈຸບັນ ເຂົ້າຜະລິດຢູ່ປະເທດຂອງພວກເຮົາ, ໝາຍເຖິງຢູ່ອາເມລິການີ້ກໍມີ, ແຕ່ຈຳພວກນີ້ບໍ່ສົນ, ມັກສະໜັບສະໜູນຊາດອື່ນ, ມັກເປັນຂີ້ຂ້າມ້າໃສ່ຊາດອື່ນ. ແທນທີ່ວ່າ ສຳລັບຂ້າພະເຈົ້ານີ້ນະ, ຢາກໃຫ້ຂຶ້ນ 100% ໄປຫາ ສປປ ລາວ. ເປັນຫຍັງ? ເພາະວ່າເສດຖະກິດທີ່ສົ່ງອອກຈາກປະເທດລາວນັ້ນ ມັນບໍ່ແມ່ນຂອງປະຊາຊົນລາວ, ມັນບໍ່ແມ່ນຂອງລັດຖະບານລາວ, ນອກຈາກເບຍລາວ. ເຫຼືອນັ້ນແມ່ນຂອງຄົນຈີນຄົນຫວຽດ ເຂົາສົ່ງອອກ. ເພາະຈີນ ແລະ ຫວຽດນາມນີ້ ເຂົາໄປໃຊ້ລັດຖະບານລາວ ຫຼືວ່າປະເທດລາວນັ້ນ ເປັນທາງຜ່ານ ຕີຕາ made from Laos ເຮັດຈາກປະເທດລາວ ສົ່ງມາຂາຍອາເມລິກາ. ທີ່ຈິງເຄື່ອງເຫຼົ່ານັ້ນມັນບໍ່ແມ່ນຂອງປະເທດລາວ, ຄົນລາວ ປະຊາຊົນລາວຍັງທຸກຍາກ ເພາະເງິນບໍ່ໄດ້ເຂົ້າປະເທດ, ເງິນໄປຈີນ, ເງິນໄປຫວຽດ. ອັນນີ້ຄວາມຄິດຂອງຂ້າພະເຈົ້າເດີ້. ເຂົ້າທີ່ອອກຈາກປະເທດລາວຫວ່າງຢານີ້ນະ 2-3 ເດືອນແລ້ວຜ່ານມານີ້ນະ, ສຳລັບໃຈຂ້າພະເຈົ້າຄິດວ່າ 100% ມັນບໍ່ແມ່ນຂອງຄົນລາວ. ເພາະຂ້າພະເຈົ້າໄປສືບໄປສວນ ໄປຖາມເບິ່ງພີ່ເບິ່ງນ້ອງ ເບິ່ງໝູ່ເບິ່ງຄູ່ໝົດແລ້ວ ຢູ່ໃນປະເທດລາວນະ, ບໍ່ມີຜູ້ໃດຈະເຮັດນາຫຼາຍກວ່ານັ້ນ ຈົນໄດ້ສົ່ງຂາຍຕ່າງປະເທດ, ມັນບໍ່ມີ. ປະເທດລາວກຳລັງອຶດເຂົ້າອຶດນ້ຳ, ຫວ່າງແລ້ວນີ້ກໍເກົາຫຼີໃຕ້ມາຊ່ອຍ ຈັກກີ່ຕັນ ເອົາເຂົ້າມາຊ່ອຍປະເທດລາວ. ແຕ່ລັດຖະບານລາວນີ້ເປັນຜູ້ຮັບໃຊ້ຈີນ ຫຼື ຫວຽດນາມ ແລ້ວອອກມາປະກາດວ່າ ເຂົ້າໄກ່ນ້ອຍບໍ ເຂົ້າໜຽວບໍ ເຂົ້າຈ້າວບໍ ເຂົ້າອັນໃດ ລະແມ່ນອອກມາຈາກປະເທດລາວ. ທີ່ຈິງ ສຳລັບຂ້າພະເຈົ້າຄິດວ່າ ເຂົ້າອອກມາຂາຍຕ່າງປະເທດນີ້ນະ ໂດຍສະເພາະເຂົ້າມາອາເມລິການີ້ ເຂົ້າໄປຝຣັ່ງເພິ່ນຊື້ເລື່ອງຂອງເພິ່ນ ມັນບໍ່ແມ່ນເລື່ອງຂອງເຮົາ. ຂ້າພະເຈົ້າມາເວົ້າເຖິງອາເມລິກາ ແລະແມ່ນເຂົ້າຄົນຈີນ ຫຼືວ່າເຂົ້າຄົນຫວຽດເດີພີ່ນ້ອງເດີ. ຜູ້ໃດຊື້ກໍແມ່ນເຈົ້າເອົາເງິນໃຫ້ຫວຽດ ເຈົ້າເອົາເງິນໃຫ້ຈີນ. ດັ່ງນັ້ນ ຂ້າພະເຈົ້າຄິດວ່າເອົາໃຫ້ໃສ່ຈັກ 100% ໂລດ ເລື່ອງເຂົ້ານີ້ ໃຫ້ຄົນຈີນຄົນຫວຽດນີ້ເຈັບຫົວເດ້. ຖ້າຫາກວ່າພີ່ນ້ອງປະຊາຊົນລາວຫັ້ນນະ ພາກັນເຮັດເຂົ້າລະຂາຍໃຫ້ລັດຖະບານ ເຮົາເຫັນກັບຫູກັບຕາ, ຂ້າພະເຈົ້າກໍສະໜັບສະໜູນຄົນລາວ. ໂດຍສະເພາະຜູ້ມາອອກທີວີບາງຄົນຫັ້ນ ໂອ້ຍ ຂຽວເອົາມາເດີ ຊິຊື້ຊ່ອຍໂລດຈັກເປົາ ລະເຈົ້າບໍ່ຄິດ. ບາງຄົນຫັ້ນປະກາດຂຶ້ນວ່າ ວ່າຕັ້ງແຕ່ມາຕົກ ຂ້ອຍຊິເອົາ 10 ເປົາ 20 ເປົາ ກໍໄດ້. ຂ້າພະເຈົ້າບໍ່ໄດ້ໂຈມຕີດອກ, ແຕ່ຢາກໃຫ້ຄົນລາວເຮົາມີສະຕິ. ຖ້າວ່າຢາກຮັກຊາດລາວ ເຊື້ອຊາດລາວ ກໍສົ່ງເສີມຄົນລາວຊະ. ຢ່າໄປສົ່ງເສີມມັນ ອັນຈີນ ອັນຫວຽດນີ້ນະ, ເພາະວ່າເຂົາມາໃຊ້ລັດຖະບານລາວ ແລ້ວໃຫ້ລັດຖະບານລາວນີ້ເອົາຊື່ປະເທດຫັ້ນມາຂາຍ, ຊື່ປະຊາຊົນຫັ້ນມາຂາຍ. ລາວນອກ ຜູ້ບາງຄົນ ໂອ້ຍ ຫຼາຍຄົນລະ 95% ບໍ່ເຂົ້າໃຈ ພາກັນໄປຊື້. ອີກໜຶ່ງເດີພີ່ນ້ອງເດີ, ຂ້າພະເຈົ້າບໍ່ໄດ້ມາໂຈມຕີໃດ, ແຕ່ວ່າອາດຈະອະທິບາຍໃຫ້ກັນຟັງ. ພວກເຈົ້າຢາກສົ່ງໃຫ້ຫວຽດ, ຢາກສົ່ງໃຫ້ຈີນ ໄປຄູນຮັ່ງຄູນມີເຂົາ, ໃຫ້ເຂົາມີດີມີສຸກ ແລະ ເຂັ່ນຂ້າປະຊາຊົນລາວພາຍໃນ, ສຸດແລ້ວແຕ່ທ່ານ, ເພາະອັນນີ້ແມ່ນສິດທິຂອງໃຜຂອງມັນ. ແຕ່ໃນນາມຂອງຄົນລາວສາຍເລືອດດຽວກັນ, ຂ້າພະເຈົ້າຈຶ່ງເອົາມາອະທິບາຍໃຫ້ພີ່ນ້ອງໄດ້. ເຮົາຕ້ອງໄດ້ຄິດຄັກໆ ໂຕນີ້ນະ. ເຮົາເບິ່ງປະເທດລາວນະ ມີຫຍັງໄດ້ມາຂາຍຢູ່ອາເມລິກາ? 48% ນີ້. ສິ່ງທີ່ຂ້າພະເຈົ້າເຫັນຫຼາຍກວ່າໝູ່ແມ່ນເບຍລາວ. ອັນນີ້ແມ່ນແທ້ ຂອງລັດຖະບານລາວ, ຂອງລັດຖະບານລາວເດ້, ບໍ່ແມ່ນຂອງປະຊາຊົນລາວເດ້. ເບຍລາວແມ່ນຂອງລັດຖະບານລາວ. ດຽວນີ້ເຂົາມີເງິນໂກດເງິນລ້ານແລ້ວ. ພວກເຈົ້າມັກ ພວກເຈົ້າໄປຊື້ມາກິນ ກໍເລື່ອງຂອງພວກເຈົ້າ, ບໍ່ໄດ້ຕິບໍ່ໄດ້ສອນກັນເລື່ອງເງິນໃຜເງິນມັນ. ແຕ່ລັດຖະບານຜະເດັດການດຽວນີ້ນະ ຂາຍຊາດຍັງບໍ່ແລ້ວ, ຍັງເອົາເຮັດບິສເນັສສົ່ງຂາຍຕ່າງປະເທດ, ເອົາເງິນເຂົ້າຂອງຖົງໂຕນີ້ນະ, ຢາກໃຫ້ຈັກ 200%. ຂ້ອຍບໍ່ໄດ້ໂຈມຕີລັດຖະບານ, ແຕ່ຂ້ອຍມັກຄວາມທ່ຽງທຳ. ລັດຖະບານເປັນຜູ້ດີ, ມີສິນມີທຳຫວາ, ພາປະຊາຊົນສ້າງ, ພາປະຊາຊົນເຮັດ, ຕົວຢ່າງກາເຟ ກາເຟລາວຫັ້ນ ບໍ່ມີທາງດອກຊິແມ່ນຂອງຄົນລາວນະ. ເປັນເຈົ້າຂອງລະແມ່ນຄົນຫວຽດນາມ ລະວ່າກາເຟລາວສົ່ງມາຂາຍຕ່າງປະເທດ. ເຂົ້ານີ້ກໍຄືກັນ ອັນອື່ນກໍຄືກັນ. ສິ່ງທີ່ຂ້າພະເຈົ້າຢາກໃຫ້ຄົນລາວໃນ ແລະ ລາວນອກຮູ້ສຶກ ລະແມ່ນຢາກໃຫ້ຄົນລາວຫັ້ນສົ່ງເສີມປະເທດຂອງຕົນເອງ. ລາວນອກສົ່ງເສີມປະເທດຂອງເຈົ້າ. ຂ້າພະເຈົ້າ ແລະ ພວກທ່ານ ພວກເຮົາຢູ່ອາເມລິກາ ເຮົາກໍຕ້ອງສົ່ງເສີມເສດຖະກິດອາເມລິກາ. ເຂົ້າປູກຢູ່ອາເມລິການີ້ ເຮົາຕ້ອງຊື້ເຂົ້າຢູ່ນີ້ ເພື່ອຫຍັງ? ເພື່ອໃຫ້ເສດຖະກິດເຮົາດີຂຶ້ນ ແລະ ໝັ້ນຄົງ. ຖ້າພວກເຮົາເຮັດແບບລາວນອກ ບໍ່ແມ່ນ ລາວໃນ ເຮັດແບບລາວໃນ ຊາດອື່ນຈະຮັ່ງ ທຸກແຕ່ຊາດຕົນເອງ. ເຮົາກັບໄປເຖິງລາວໃນເນາະ. ເສດຖະກິດເປັນຂອງຄົນຈີນຄົນຫວຽດ ນັບຕັ້ງແຕ່ການຄ້າການຂາຍ ອັນນີ້ເຮົາເວົ້າກັນໄດ້ ບໍ່ໄດ້ຕົວະໃຜ. ຖ້າຄົນລາວສົ່ງເສີມຄົນລາວຫວາ ຄົນຈີນຄົນຫວຽດມາເຮັດບໍ່ໄດ້ ເພາະເຮົາຕ້ອງເປັນອັນໜຶ່ງອັນດຽວກັນ. ບໍ່ຊື້ ຊື້ຕັ້ງແຕ່ຂອງຄົນລາວ. ບໍ່ສົ່ງເສີມເຂົາ ເພາະພວກເຮົາແມ່ນເປັນຄົນຫົວຊາດນິຍົມ ໝາຍເຖິງວ່າລາວຕ້ອງຮັກລາວ. ຕົວຢ່າງ ການລ້ຽງປາ ແຕ່ກ່ອນມີແຕ່ຄົນລາວເຮັດ ປາກະຊັງເພິ່ນເອີ້ນ ຢູ່ນ້ຳຂອງ ຢູ່ນ້ຳງື່ມ ກໍຄົນລາວກໍຂາຍໃຫ້ຄົນລາວ ເຮັດມາຕະຫຼອດ. ມື້ໃດມື້ໜຶ່ງ ພໍ່ຄ້າຈີນ ພໍ່ຄ້າຫວຽດມາລ້ຽງ ແລ້ວເຂົາກໍເອົາລາຄາຕ່ຳລົງ ເພາະເຂົາຍົວະພວກເຈົ້າ. ພວກເຈົ້າຄົນລາວກໍເລີຍແລ່ນໄປຫາຊາດອື່ນ ແລ່ນໄປສະໜັບສະໜູນຊາດອື່ນ ເຮັດໃຫ້ພໍ່ຄ້າແມ່ຄ້າຄົນລາວທຸກ ແລະ ໄດ້ເຊົາ ຂາດທຶນ. ຫຼັງຈາກຄົນລາວເຊົາແລ້ວ ເຂົາເຮັດຈັ່ງໃດ? ຄົນຈີນຄົນຫວຽດ ເຂົາເອົາລາຄາຂຶ້ນຫຼາຍກວ່າເກົ່າ. ຍ້ອນຫຍັງ? ຍ້ອນຄົນລາວບໍ່ສົ່ງເສີມຄົນລາວ. ເຮົາຕ້ອງມີມົກ ເຮົາຕ້ອງມີໃຈ ໃຫ້ຄົນລາວໃນເບິ່ງຄົນຈີນຢູ່ໃນປະເທດຂອງພວກເຈົ້ານັ້ນ ເຂົາສົ່ງເສີມຄົນຈີນ ຫຼື ເຂົາສົ່ງເສີມຄົນລາວ ແມ່ຄ້າຊາວຂາຍລາວ? ແນ່ນອນ ເຂົາສົ່ງເສີມຄົນເຂົາ. ຮ້ານອາຫານ ເຂົາໄປຮ້ານອາຫານເຂົາ ອາຫານຈີນ. ໂຮເທວ ເຂົາເຂົ້າໂຮເທວຈີນ. ລົດ ເຂົາໃຊ້ລົດຈີນ. ນ້ຳມັນ ເຂົາກໍໄປເຕີມຢູ່ບ່ອນຄົນຈີນເປັນເຈົ້າຂອງ. ລາວໃນ ພວກທ່ານຕ້ອງເປີດຫູເປີດຕາ. ບໍ່ດັ່ງນັ້ນ ພວກເຈົ້າຈະເປັນຂີ້ຂ້າມ້າໃຊ້ເຂົາຕະຫຼອດ ເພາະຄົນລາວເຮົາບໍ່ຄຶດ. ຖ້າພວກເຈົ້າຢູ່ພາຍໃນປະເທດ ຕັດໄຟແຕ່ຫົວຕົ້ນ ໝາຍເຖິງວ່າຈີນລ້ຽງປາ ມັນຢາກລ້ຽງກໍລ້ຽງ ເຮົາບໍ່ໄປຊື້ຂອງມັນ. ເຮົາສົ່ງເສີມຄົນລາວ ໃຫ້ເສດຖະກິດຄົນລາວດີຂຶ້ນ ໃຫ້ພໍ່ຄ້າຊາວຂາຍໄດ້ເຮັດຕໍ່ໄປ. ຄົນລາວບໍ່ສະໜັບສະໜູນເຂົາ ຈີນເຂົາກໍເຊົາ ຫວຽດເຂົາກໍເຊົາ ປະເທດໃດເຂົາກໍເຊົາ. ແຕ່ຄົນລາວ ຂ້າພະເຈົ້າ ແຕ່ລະລາຍການ ຂ້າພະເຈົ້າເວົ້າຕະຫຼອດ ບໍ່ສົ່ງເສີມກັນ ຄົນລາວນະ. ຄົນເຫັນຄົນດີ ດຶງລົງ ປ່ອຍດ່າ. ເຫັນຊາດອື່ນ ເຂົາມາຂ້າ ເຂົາມາຟັນ ນົບພ້ອມ ເພາະຢ້ານເຂົາບໍ່ຮັກຕົນເອງ. ສຳລັບລາວກັບລາວ ບໍ່ເບິ່ງກັນ. ກັບມາໃນປະເທດອາເມລິກາ ພວກເຮົາກໍຄືກັນ. ສິ່ງທີ່ລັດຖະບານພວກເຮົາເຮັດປັດຈຸບັນ ລະແມ່ນເພື່ອອະນາຄົດ. ມັນບໍ່ແມ່ນເພື່ອມື້ນີ້ມື້ອື່ນ. ແນ່ນອນ ກ່ອນເຮົາຢາກຂຶ້ນສະຫວັນ ເຮົາກໍຕ້ອງໄດ້ທຸກໄດ້ຍາກ. ຄັນຊິເວົ້າເລື່ອງສາສະໜາ ກ່ອນເຈົ້າຈະຂຶ້ນສະຫວັນ ເຈົ້າຕ້ອງໄດ້ຕື່ນເດິກລຸກເຊົ້າ ເຮັດລ້າເຮັດການ ເຮັດວຽກ ເຮັດທຸກເຮັດຍາກ ແລະ ທ້າຍຊີວິດເຈົ້າໃນອະນາຄົດ ເຈົ້າຈະເປັນຄົນດີ. ປັດຈຸບັນລັດຖະບານອາເມລິກາຄືກັນ ອະທິບາຍງ່າຍໆ ເຮັດແບບຄົນຈີນຫັ້ນຂາຍເຄື່ອງ. ທຳອິດເຂົາຂາຍຢູ່ໃນປະເທດລາວຫັ້ນນະ ເຂົາຫຼຸບທຶນໃດ໋ ເຂົາຮູ້ວ່າເຂົາຫຼຸບທຶນ. ສົມມຸດໂຕປາກິໂລ ຄົນລາວຂາຍ 17,000 ກີບກິໂລໜຶ່ງ ຄົນຈີນເຂົາໄປຂາຍ 14,000 ເຂົາຮູ້ວ່າເຂົາຫຼຸບທຶນ ແຕ່ໃນອະນາຄົດເຂົາຈະຊະນະໝົດທຸກແນວ. ໂດນັລ ທຣຳ ກໍຄືກັນ ປັດຈຸບັນຈະເຈັບຈະປວດ ສະຕັອກກໍລົງ ມັນຂອງທຳມະດາ ມັນຈະຂຶ້ນມາອີກໃນອະນາຄົດ. ປະຊາຊົນກໍໄດ້ຊື້ຂອງກິນແພງແດ່ ມັນກໍທຳມະດາ. ແຕ່ໃນອະນາຄົດຫັ້ນນະ ເພາະຊາວໂລກນີ້ແຕ່ລະຄົນຫັ້ນ ໃຜກໍວ່າມັນ ສັນກໍວ່າຕອນ. ຕົວຢ່າງລັດຖະບານລາວຫັ້ນ ບໍ່ຮູ້ຈັກຄົນດີ ບໍ່ຮູ້ຈັກຄົນຊົ່ວ ໄປເຂົ້າຄົນຊົ່ວ ແຕ່ມາຂໍທານນຳຄົນດີ. ນັ້ນສະແດງວ່າ ໃຜກໍວ່າມັນ ສັນກໍວ່າຕອນ. ລັດຖະບານຂອງພວກເຮົາ ລັດຖະບານໃໝ່ນີ້ ຫຼືວ່າລັດຖະບານເກົ່ານັ້ນ ເພິ່ນເວົ້າກັນພີ່ນ້ອງ ໂລກນີ້ຕ້ອງການປ່ຽນລະ. ເສດຖະກິດຖ້າເຮົາບໍ່ເຂັ້ມບໍ່ແຂງ ເຮົາຈະລົ້ມເຫຼວໄປໃນມໍ່ໆນີ້. ເຮົາຈະໄປຟັງຄວາມຈີນ ເຮົາຈະໄປຟັງຄວາມປະເທດອື່ນ ແລະແລ່ນນຳເຂົາຕະຫຼອດ. ເຮົາຕ້ອງເປັນເຮົາ. ສິ່ງທີ່ເຮົາເຮັດ ເຮົາຕ້ອງເປັນຕົວຢ່າງ. ເຮົາຕ້ອງເຂັ້ມ ເຮົາຕ້ອງແຂງ. ແນ່ນອນ ປັດຈຸບັນສິນຄ້າອາດຈະຂຶ້ນ ໃນອະນາຄົດພີ່ນ້ອງ ເຮົາເບິ່ງອະນາຄົດ. ຕົວຢ່າງ ຢູ່ໃນກຸ່ມເອເຊຍ ສິ່ງທີ່ໂດນັລ ທຣຳ ຫຼືວ່າລັດຖະບານອາເມລິກາເອົາພາສີອາກອນເຂົ້າໄປຫັ້ນນະ ຫວຽດນາມສະຫຼາດກວ່າໝູ່ໝົດໃນຈຳພວກນີ້ ເພາະວ່າເຂົາຕິດຕໍ່ອາເມລິກາປຶບປັບໂລດ. ມື້ນີ້ໂທມາລຽບຮ້ອຍ ຂ້ານ້ອຍຈະເຮັດທຸກສິ່ງທຸກຢ່າງ ວ່າຕັ້ງແຕ່ບໍ່ຂຶ້ນພາສີ. ອາເມລິກາກໍວ່າ ບໍ່ ຂ້ອຍໄດ້ເຮັດໄປ ຄັນຂ້ອຍຈະເຮັດນຳເຈົ້າຜູ້ດຽວ ມັນບໍ່ຖືກ ຂ້ອຍຈະເຮັດທົ່ວໂລກ. ຄັນວ່າຊັ້ນ ຢາກເຊີນໂດນັລ ທຣຳ ນີ້ເຂົ້າໄປຢາມຫວຽດນາມໄດ້ບໍ່? ໂດນັລ ທຣຳ ວ່າ yes ໂດນັລ ທຣຳ ວ່າ ເອີ ສະແດງວ່າໂດນັລ ທຣຳ ຊິໄປຢາມຫວຽດນາມເດີ. ແຕ່ວ່າຜູ້ໃດຢູ່ປະເທດລາວຫັ້ນນະ ລັດຖະບານປິດຂ່າວ ບໍ່ເຫັນດອກພວກເຈົ້ານະ ເພາະລາວໄປເທື່ອແລ້ວນີ້ ຂ້າພະເຈົ້າໄປຖາມພີ່ນ້ອງປະຊາຊົນ ບໍ່ມີຜູ້ຮູ້. ສະແດງວ່າຫວຽດນາມເຂົາກ້າວໜ້າ ເຂົາສະຫຼາດ ເຂົາເຂົ້າມາຫາຫົວຂວັນຜູ້ທີ່ຈະເປັນບັງຄັບໃຫ້ເຂົາທຸກຍາກ ເຂົາແກ້ບັນຫາ. ລາວຂະເໝນນີ້ຢ້ານມາບໍ່ໄດ້ດອກ ເພາະວ່າບໍລິສັດເຕັມປະເທດຫັ້ນ ມີຕັ້ງແຕ່ຂອງຈີນ ຈຳພວກນີ້ ຂະເໝນຄືກັນ. ອາເມລິກາເຂົາຮູ້ ເຈົ້າເອົາເຄື່ອງມາຂາຍຫັ້ນນະ ແມ່ນເຄື່ອງຈີນ, ບໍລິສັດຈີນ, ບໍລິສັດຫວຽດນາມ, ບໍລິສັດປະເທດອື່ນ. ມັນບໍ່ແມ່ນຂອງຂະເໝນ, ມັນບໍ່ແມ່ນຂອງລາວ, ມັນບໍ່ແມ່ນຂອງຫວຽດນາມ, ມັນບໍ່ແມ່ນຂອງໄທ. ບາງບໍລິສັດຈີນ, ໄທຄືກັນເດີ, ບໍລິສັດຈີນ ລະຊິເອົາມາຂາຍ. ເພາະແຕ່ກ່ອນນັ້ນຊາວໂລກຫັ້ນ ເຂົາບໍ່ເອົາພາສີນຳປະເທດດ້ອຍພັດທະນາ ຕົວຢ່າງລາວ, ຂະເໝນ ຕົວຢ່າງ ເຈົ້າມາຂາຍ ເຂົາກໍເອົານ້ອຍໆດຽວພາສີນະ, ບາງເທື່ອບໍ່ເອົາຊ້ຳ. ໄອ້ຈີນມັນບໍ່ເວົ້າ, ໂອ້ຍ ຄັນວ່າຊັ້ນເຂົາຂາຍໃຫ້ຂ້ອຍແດ່, ຂ້ອຍຊິເອົາພາສີຂ້ອຍ, ຂ້ອຍຊິເອົາເຄື່ອງຂ້ອຍເຂົ້າໄປປະເທດລາວ, ໄປປະເທດຂະເໝນ, ແລ້ວໃຫ້ເຈົ້າຂາຍວ່າເຮັດຈາກຂະເໝນເດີ, ແລ້ວເຂົາຈະບໍ່ເອົາພາສີນຳຂ້ອຍ. ມັນລ້າສະໄໝແລ້ວ, ອາເມລິກາເຂົາຮູ້ແຕ່ເຊັ່ນລະ. ສີຈິ້ນຜິງ ລັດຖະບານຈີນດຽວນີ້ເຈັບຫົວໜັກເດ້ ເລື່ອງເສດຖະກິດນີ້, ແຕ່ວ່າເຂົາບໍ່ຍອມດອກ, ເຂົາບໍ່ຍອມເສຍປຽບ. ລາວກໍບໍ່ຮູ້ດອກ ປະຊາຊົນລາວນະ, ເພາະວ່າລັດຖະບານຫັ້ນປົກປິດ. ອັນນີ້ແມ່ນເຫດຜົນທີ່ຂ້າພະເຈົ້າຢາກມາເວົ້າໃຫ້ພີ່ນ້ອງຜູ້ຢູ່ໃນປະເທດລາວ ກໍໃຫ້ສົ່ງເສີມສິນຄ້າລາວ. ຢ່າເອົາຄົນອື່ນເຂົ້າມາ ແລ້ວມາເປັນຂີ້ຂ້າມ້າໃຊ້ເຂົາ. ຕົວຢ່າງຂ້າພະເຈົ້າເວົ້າເຂົ້ານີ້ ແນ່ນອນ ມັນຕ້ອງຂອງຈີນຂອງຫວຽດ, ຂອງປະຊາຊົນລາວບໍ່ມີດອກ. ແຕ່ເຂົາຊື້ລູກພັກລູກລັດ ຫຼືວ່າລັດຖະບານລາວນັ້ນ ວ່າຈະມາເປັນບໍລິສັດນັ້ນບໍລິສັດນີ້, ທີ່ຈິງຄົນຈີນ ຫຼືວ່າຄົນຫວຽດນາມຢູ່ເບື້ອງຫຼັງ. ແລ້ວເອົາມາຂາຍຕ່າງປະເທດ ຈຳພວກນີ້ ເພາະພາສີນ້ອຍສະໄໝນັ້ນນະ. ເຂົາອະນຸຍາດໃຫ້ຄົນລາວພາສີນ້ອຍ ເພາະປະເທດລາວເປັນປະເທດດ້ອຍພັດທະນາ. ແຕ່ປັດຈຸບັນກໍແມ່ນ48%ລະ. ບໍ່ໄດ້ຍໍໄດ້ຫຍັນຜູ້ໃດພີ່ນ້ອງ, ແຕ່ເຮົາກໍຮັກປະເທດເຮົາ. ລາວກໍໃຫ້ຮັກລາວ, ອາເມລິກາ ພວກເຮົາກໍຕ້ອງຮັກອາເມລິກາເດ້. ເຂົ້າເຂົາແພງເຂົາມາຊື້, ປັດຈຸບັນ 50 ພາວ 49.99 ຕົວຢ່າງ. ບັດນີ້ເຂົ້າເຮັດຢູ່ອາເມລິກາ ເປົາສ່ຳກັນ, ເປົາໜຶ່ງ30 ໂດລາ. ແຕ່ພວກເຮົາບໍ່ສົນ ເພາະເປັນເສດຖະກິດຂອງອາເມລິກາ ລະບໍ່ຢາກຊ່ອຍກັນຄົນລາວເຮົາ. ຕື່ນພີ່ນ້ອງ, ຍຸຕິແນວຄິດລ້າຫຼັງ. ປະເທດເຮົາ, ຄອບຄົວເຮົາ, ເຮົາຕ້ອງເບິ່ງຄອບເບິ່ງຄົວເຮົາກ່ອນ, ເຮົາຕ້ອງເບິ່ງປະເທດເຮົາກ່ອນ, ກ່ອນຈະໄປຊ່ອຍເຫຼືອຜູ້ອື່ນ. ແບບໂດນັລ ທຣຳ ລະເຮັດນີ້ຖືກແລ້ວ. ແຕ່ກີ້ເຄີຍໄປຊ່ອຍປະເທດລາວ ເຫັນບໍ່? ເຂົ້າຫັ້ນ USAID ຫັ້ນ ເຄີຍໄປຊ່ອຍ, ແຕ່ດຽວນີ້ເພິ່ນກໍຕັດອອກ ເພາະວ່າການເສຍປີໜຶ່ງ3,000 ລ້ານ 4,000 ລ້ານໃຫ້ຊາວໂລກນີ້ພໍແລ້ວ, ຫຼາຍສິບປີແລ້ວ. ວ່າປະເທດລາວຊິດີຂຶ້ນກໍບໍ່ດີ, ວ່າຜູ້ນຳຊິບໍ່ເຂັ່ນຂ້າປະຊາຊົນກໍແຮ່ງຂ້າຫຼາຍ, ແຮ່ງຈັບຫຼາຍ, ປາກກໍແຮ່ງບໍ່ໄດ້, ສິດທິມະນຸດແຮ່ງບໍ່ຖາມຫາ. ດັ່ງນັ້ນເຂົາກໍຈະວ່າເສຍເງິນເສຍຄຳຊື່ໆ, ຕັດອອກຊະ. ສອງມາ ເຫດຜົນທີ່ເພິ່ນເອົາພາສີອາກອນນີ້ຂຶ້ນໃຫ້ປະເທດອື່ນນະ, ບໍລິສັດຢູ່ໃນປະເທດເຮົານີ້ຄືກັນ, ບໍລິສັດອາເມລິການີ້ນະ ພຸ້ນ ອອກໄປເມັກຊິໂກພຸ້ນ ເພາະລາຄາຈ້າງມັນຖືກ, ຫຼືວ່າອອກໄປປະເທດນັ້ນປະເທດນີ້, ໄປຫວຽດນາມ ບໍລິສັດໄນກີ ເກີບສະນີເກີ ເກີບບັກຕຸບຫັ້ນນະ ລາຄາມັນຖືກ. ບັດນີ້ເພິ່ນເອົາພາສີຂຶ້ນ, ບັດນີ້ຫຼາຍບໍລິສັດກໍກັບຄືນມາປະເທດອາເມລິກາ. ເປັນຫຍັງຈັ່ງວ່າຊັ້ນ? ເພາະຊິເອົາອັນ 48 49% ນີ້ ມັນຂາດທຶນ. ເອົາບໍລິສັດກັບຄືນມາປະເທດ ໄດ້ກຳໄລຫຼາຍກ່ອນ. ດັ່ງນັ້ນມີຫຼາຍປະເທດກັບຄືນມາຫາອາເມລິກາ ມາເຮັດຢູ່ນີ້, ເຮັດໃຫ້ຄົນເຮົານີ້ ສະຫະລັດອາເມລິການີ້ນະ ມີວຽກມີການ. ມັນບໍ່ແມ່ນວ່າເພິ່ນເຮັດໄປຕາມວາດເດ້ພີ່ນ້ອງເດ້. ຂ້າພະເຈົ້າກໍບໍ່ຮູ້ຫຼາຍເລື່ອງເສດຖະກິດເລື່ອງຫຍັງນີ້ ແລະ ພີ່ນ້ອງຄົນຢູ່ໃນອາເມລິການີ້ ໝົດທຸກຊົນເຜົ່ານີ້ລະ ພວກເຮົາກໍບໍ່ຮູ້ເທົ່າເພິ່ນ ເພາະເຂົາບໍ່ເກັ່ງຫັ້ນນະ ເຂົາບໍ່ເປັນລັດຖະບານດອກ. ໂດຍສະເພາະປັດຈຸບັນ ໝູ່ ຫຼືວ່າແຄບິເນັດຂອງໂດນັລ ທຣຳນີ້ນະ ມີຕັ້ງແຕ່ນັກທຸລະກິດ. ດັ່ງນັ້ນເຂົາຈະກວດນັ້ນກວດນີ້ ສິ່ງທີ່ເສຍຫາຍຜ່ານມາຫັ້ນນະ ເຂົາເຮັດໄດ້ພີ່ນ້ອງເດ້. ເຂົາກວດພົບຫຼາຍອັນຫຼາຍແນວ ສິ່ງທີ່ເງິນເຮຍເສຍຫາຍມາແບບບໍ່ມີຈຸດບໍ່ມີຫຍັງ. ແຕ່ຫຼາຍຄົນກໍບໍ່ເຂົ້າໃຈວ່າລັດຖະບານລຸ້ນນີ້ຫັ້ນ ຈີ່ຈໍ້ ຕັດນັ້ນຕັດນີ້ ເພີ່ມນັ້ນເພີ່ມນີ້ ພາສີຂຶ້ນພາສີລົງ. ແຕ່ສຳລັບຂ້າພະເຈົ້າຄິດວ່າເພິ່ນຫວັງດີຕໍ່ຊາດໃນອະນາຄົດ. ອັນຊິໃຫ້ເພິ່ນກິນບ້ານກິນເມືອງເຮັດໃນນີ້ມັນບໍ່ມີດອກ. ພວກເຮົາຕ້ອງເບິ່ງໄປທາງໜ້າ. ຄິດຕັ້ງແຕ່ກູ ກູ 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 ຫຼາຍກໍບໍ່ໄດ້ເດ້ພີ່ນ້ອງເດ້. ໂອ້ຍ ເຂົ້າອຶດລະ ເຂົ້າແພງລະ ປ່ອຍດ່າລັດຖະບານລະບັດນີ້ ລະຕົນເອງບໍ່ຄິດຄວາມເສຍສະຫຼະໃຫ້ແກ່ຊາດໜ້ອຍໜຶ່ງບໍ່ມີຈັກໜ້ອຍ. ຈຳພວກນີ້ ຕົກປະເທດໃດກໍຄືກັນ ຢູ່ລາວພຸ້ນກໍເຕັມ. ເຂົ້າເຮົາມີ ປະເທດອື່ນຖືກຕ້ອງແລ້ວ ທີ່ເຂົາເອົາພາສີອາກອນຂຶ້ນ. ເຮົາມີເຂົ້າ ເຮົາກໍຊື້ເຂົ້າກິນ. ສົມມຸດເຂົ້າບໍ່ມີກໍກິນເຂົ້າຈີ່ ເຂົາກໍຍັງຢູ່ເດ້ຊັ້ນນະ. ໝົດໂລກນີ້ ເຂົາຄືສະຫຼາດແທ້ ຂຶ້ນເດືອນຂຶ້ນດາວ ມີຕັ້ງແຕ່ຈຸກິນເຂົ້າຈີ່ໝົດ. ເຮົາໄດ້ຂຶ້ນເຊັ່ນໃດພີ່ນ້ອງໃດ ບໍ່ແມ່ນວ່າບໍ່ມີປາແດກ ໂອ້ຍ ຕາຍລະກູ ບໍ່ກຸ້ມແລ້ງດອກ ປາແດກນີ້ໝົດ ມັນບໍ່ໄດ້ພີ່ນ້ອງ. ເຮົາຕ້ອງຮຽນ to survive ຮຽນໃຫ້ເຮົາເຂັ້ມແຂງເດ້. ຕົກນ້ຳທະເລໃຫ້ເຮົາລອຍໄດ້, ຕົກນ້ຳຈືດໃຫ້ເຮົາລອຍໄດ້, ຕົກ ຫົວໂລກເໜືອມັນໜາວ ໃຫ້ເຮົາອົດທົນ ໃຫ້ຄິດແນວນັ້ນ. ມີຜູ້ໜຶ່ງອອກເຟສບຸກ ລາວອອກມາຢອກ ມັນກໍແມ່ນຄວາມລາວຢູ່ ລາວວ່າ ຈົ່ມຕັ້ງແຕ່ເລື່ອງເຂົ້າຊິຂຶ້ນລາຄາ ບາດຊື້ເຫຼົ້າມາກິນຫັ້ນກວດລະ 80 ກວດລະ 200 300 ບໍ່ພາກັນຈົ່ມ. ອັນນີ້ລາວກໍເວົ້າຢອກ ກໍແມ່ນຄວາມລາວ. ເຫຼົ້າແພງຄືບໍ່ເຫັນພາກັນຈົ່ມ? ມີເທົ່າໃດກໍໄປຂອດໃສ່. ເຮົາຕ້ອງໄດ້ຄິດເດີພີ່ນ້ອງເດີ ເພາະວ່າເສດຖະກິດມັນຍາກເດ້. ປັດຈຸບັນນີ້ຕາມສາຍຕາຂ້າພະເຈົ້ານີ້ແມ່ນປະເທດຂອງພວກເຮົານີ້ ອາເມລິການີ້ລະ ເຮັດເສິກເສດຖະກິດກັບປະເທດອື່ນ ເພື່ອຢາກໃຫ້ປະເທດອື່ນນັ້ນມາຄ້າມາຂາຍກັບພວກເຮົານີ້ ໃຫ້ມັນສະໝ່ຳສະເໝີກັນ. ພວກເຮົາເສຍປຽບມາຫຼາຍລະ ຫຼາຍສິບປີລະ. ດັ່ງນັ້ນ ຜູ້ໃດກໍບໍ່ກ້າເວົ້າ ຜູ້ໃດກໍບໍ່ກ້າປາກ. ລັດຖະບານຜ່ານມາຫັ້ນນະ ໂອ້ຍ ຢ້ານໝູ່ເສຍໃຈ ແບບຄວາມຄິດຂອງຄົນລາວຫັ້ນນະ. ໂອ້ຍ ຢ່າເພິ່ນເຖາະ ເຮົາກໍມີເງິນຢູ່ ເຂົາໄດ້ປຽບກໍຢ່າເຂົາ ຢ່າເຖາະ ລາວກໍຊ່ອຍໄປ ກໍຢ່າ ອັນໃດກໍຢ່າ ອັນໃດກໍຢ່າ. ບັດນີ້ຈຳພວກນີ້ເຂົາເຮັດທຸລະກິດເດ້ ລັດຖະບານຈຳພວກນີ້ ເຂົາກໍເລີຍບໍ່ໄດ້ ແນວໃດເສຍປຽບ ແນວໃດເຮົາຊິຂາດທຶນ ເຮົາບໍ່ເຮັດ. ດັ່ງນັ້ນກໍມີການປ່ຽນແປງ ພີ່ນ້ອງ. ສຳລັບຂ້າພະເຈົ້າເບິ່ງຫັ້ນນະ ຖ້າຫາກມີການປ່ຽນແປງ ບໍ່ມີຜູ້ໃດມັກດອກ. ປ່ຽນໄປທາງດີ ກໍສ່ວນໜ້ອຍຄົນຊິມັກ. ຄົນເຮົາ ມະນຸດເຮົາຕ້ອງເປັນແນວນັ້ນ. ສົມມຸດໄປບອກປະເທດລາວຫັ້ນນະ ຫຼາຍຄົນເດ້ບໍ່ຢາກປ່ຽນລະບອບຫັ້ນນະ ເພາະເພິ່ນຂີ້ຄ້ານປ່ຽນ. ບໍ່ແມ່ນຫຍັງດອກ ຈີນຍຶດເອົາທີ່ດິນກະຢ່າເຂົາ ສາທຸ ກະຢ່າ. ຍ້ອນຫຍັງ? ຍ້ອນຕົນເອງບໍ່ຢາກປ່ຽນ. ອັນນີ້ແມ່ນຈິດໃຈຂອງມະນຸດ ບໍ່ມີຜູ້ໃດຢາກປ່ຽນດອກພີ່ນ້ອງ. ແຕ່ວ່າຂ້າພະເຈົ້າຄິດວ່າການປ່ຽນ ການເອົາສິນຄ້າພາສີອາກອນນີ້ຂຶ້ນນັ້ນ ມັນຈະດີໃນອະນາຄົດໃຫ້ແກ່ປະເທດເຮົາ. ໜຶ່ງ ບໍລິສັດຢູ່ໃນອາເມລິການີ້ ຜູ້ທີ່ເພິ່ນອອກໄປນະ ອອກໄປໄຕ້ຫວັນ ອອກໄປເມັກຊິໂກ ອອກໄປທົ່ວໂລກນີ້ລະ ເຂົາກໍຊິຄິດ ແລະ ມີຫຼາຍບໍລິສັດແລ້ວຊິກັບມາ ເພາະເຈົ້າຊິຂາດທຶນ. ໄປຢູ່ພຸ້ນເຈົ້າໄດ້ຈ້າງລາຄາຖືກ ແຕ່ເຈົ້າກັບມາຂາຍອາເມລິກາ ມັນຂາດທຶນ. ດັ່ງນັ້ນ ໄດ້ຍິນວ່າຫຼາຍບໍລິສັດລະ ເຂົາຊິກັບຄືນມາອາເມລິກາ ກໍສະແດງວ່າລັດຖະບານເຮົານີ້ບີບ ຫຼືວ່າບັງຄັບໃຫ້ບໍລິສັດຄືນມາ ມາໃຫ້ຄົນຕົນເອງ ໝາຍເຖິງອາເມລິການີ້ ໃຫ້ມີວຽກມີການ ລູກຫຼານຈົບຮ່ຳຈົບຮຽນ ມັນກໍໄປຊອກການງ່າຍ ຜູ້ໃດຢາກໄດ້ເຮັດລາຊະການກໍໄປສະໝັກໃຫ້ມັນມີໂລດ. ດີບໍ່ພີ່ນ້ອງ? ດີໃດ໋ ແຕ່ວ່າມັນກະຍາກໆເດ້ເນາະພີ່ນ້ອງເນາະ. ທຳອິດ ອັນນີ້ຂ້າພະເຈົ້າກໍເຂົ້າໃຈ ອັນນັ້ນກໍຊິຂຶ້ນ ອັນນີ້ຊິຂຶ້ນ ແມ່ນ ເພາະພາສີມັນຂຶ້ນ ແຕ່ໃນອະນາຄົດນະ ແຕ່ລະປະເທດເຂົາຈະເຂົ້າມາລົມກັນ. ລົມຜູ້ໃດ? ລົມພວກເຮົານີ້ລະ. ຄືຂ້າພະເຈົ້າເວົ້າຫັ້ນລະ ທຳອິດ ເພື່ອນບ້ານຂອງພວກເຮົາ ເມັກຊິໂກ ແລະ ການາດາ ກໍຄືກັນ ເປັນຟືນເປັນໄຟຂຶ້ນ. ລັດຖະບານກໍຊີ້ມືປຸບປັບ ປຸບປັບ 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 ບໍ່ຮອດ 2-3 ເດືອນຊ້ຳ ໝົດທຸກຄົນກໍຂ້າມລະ ສະແດງວ່າໃຈດີລະ. ການາດາກໍເວົ້າມື້ວານນີ້ ຜູ້ນຳເພິ່ນ ແນວໃດກໍປະເທດເຮົາ ປະເທດໃກ້ຄຽງບ້ານພີ່ເມືອງນ້ອງ ແນວໃດເຮົາຊິຢູ່ນຳກັນ ເຮົາກໍໄດ້ເຮັດໄປນຳກັນ. ປ່ຽນແລ້ວເດ້ຫັ້ນນະ. ນີ້ລະຈຸດທີ່ພວກເຮົາຢາກໃຫ້ຊາວໂລກຄິດຫັ້ນນະ ເພາະພວກເຮົາ ເພາະຄວາມຜິດບໍ່ແມ່ນຢູ່ນຳເຮົາ ເຮົານີ້ມັນເສຍປຽບມາດົນແລ້ວ. ພວກຕ່າງປະເທດເຂົາໄດ້ປຽບ ແລະ ຊິໃຫ້ພວກເຮົານີ້ກົ້ມຫົວຢູ່ ມັນບໍ່ໄດ້ພີ່ນ້ອງ. ເມັກຊິໂກກໍຄືກັນ ທຳອິດກໍປະກາດຕັດນັ້ນຕິ ຕັດນັ້ນ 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 ດຽວນີ້ກໍອ່ອນແລ້ວ. ຄັນວ່າຊັ້ນເຮົາກໍເຮັດ ເພື່ອນບ້ານເຮົາກໍບໍ່ຊັງກັນ ເຮັດຈັ່ງໃດກໍເວົ້າກັນໄປ ເຮັດນຳກັນໄປ. ນີ້ສິ່ງທີ່ລັດຖະບານພວກເຮົາຕ້ອງການໃຫ້ຊາວໂລກໄດ້ຮັບຮູ້ວ່າ ອາເມລິການີ້ຊ່ອຍພວກເຈົ້າມາດົນແລ້ວ. ອາເມລິກາຂາດພວກເຈົ້າ ພວກເຮົານີ້ຍັງບໍ່ເປັນຫຍັງ. ພວກເຈົ້າຂາດເຮົາ ພວກເຈົ້າຢູ່ບໍ່ໄດ້. ຢາກໃຫ້ພວກເຈົ້າຄິດສຳນຶກວ່າ ພວກເຮົານີ້ ອາເມລິການີ້ນະ ເປັນຄົນດີ. ພວກເຮົາກຸມຕົນເອງ ແລະ ພວກເຮົາຈະບໍ່ຍອມເສຍປຽບໃຫ້ຜູ້ໃດອີກຕໍ່ໄປ. ເພິ່ນກໍເລີຍມາຂຶ້ນພາສີເປັນລິດສອງສາມມື້ຜ່ານມາ. ໃຫ້ເບິ່ງຄັກໆ ພີ່ນ້ອງ, ໂດຍສະເພາະພີ່ນ້ອງລາວເຮົາເນາະ ພີ່ນ້ອງເນາະ, ເບິ່ງໄດ໋. ການຂຶ້ນພາສີອາກອນ ເຮົາກໍເບິ່ງ ກ່ອນຈະຕັດສິນ ຄວາມສົບຄວາມປາກ ຈັກວ່າດ່າໂຄດດ່າເຊື້ອ ຈັກອັນໃດ ຜູ້ນິໄສບໍ່ດີຫັ້ນ ແຕ່ເພິ່ນກໍບໍ່ເປັນຫຍັງດອກ. ຢາກໃຫ້ຄົນລາວຄຶດໄປອະນາຄົດພຸ້ນ ຢ່າມາຄຶດມື້ນີ້ມື້ອື່ນ ຄຶດອະນາຄົດ. ສົມມຸດວ່າໂລກນີ້ນະ ເຮັດກັບເຮົາໄດ້ໝົດທຸກແນວ ເພາະພວກເຮົາຕ້ອງການ ປະເທດນັ້ນກໍຈັກເປີເຊັນ ປະເທດນີ້ກໍຈັກເປີເຊັນ ຂຶ້ນໝົດທຸກປະເທດນີ້ ມັນກໍດີສຳລັບຄົນອາເມລິກາຊັ້ນຕົວະ ເຮົາບໍ່ໄດ້ເສຍປຽບ ຫຼືວ່າຊິກົ້ມຫົວໃຫ້ເຂົາເສຍປຽບຢູ່ຫວາ? ບໍ່ດີ ຂ້າພະເຈົ້າວ່າ ເຮົາຕ້ອງຕື່ນຂຶ້ນ. ຍາມໃດກໍບອກຕັ້ງແຕ່ປະຊາຊົນຢູ່ປະເທດລາວພຸ້ນ ຕື່ນຂຶ້ນເດີພີ່ນ້ອງເດີ. ຄົນຈີນມາເອົາດິນເອົາດອນ ແຕ່ຕົນເອງຢູ່ປະເທດຂອງຕົນເອງບໍ່ຕື່ນ. ເຮົາຕ້ອງຕື່ນພີ່ນ້ອງ ເຮົາຢູ່ໃນປະເທດຈະເລີນ ເຮົາຕ້ອງເປັນຫົວຊາດນິຍົມເດ້ ໄປສະໜັບສະໜູນແຕ່ຄົນອື່ນ ປະເທດຕົນເອງທຸກ ບໍ່ໄດ້ພີ່ນ້ອງ. ຂ້າພະເຈົ້າບໍ່ໄດ້ຮັກ ບໍ່ໄດ້ຊັງປະເທດໃດ ໝົດທຸກຄົນ ເຮົາຢາກໃຫ້ມີສິດທິມະນຸດ ໝົດທຸກຄົນທົ່ວໂລກ ເຮົາຮັກແພງ ແລະ ນັບຖື ແຕ່ມີຂອບເຂດ. ຂ້ອຍກໍຮັກຂ້ອຍ ສ່ຳກັບເຈົ້ານັ້ນຮັກເຈົ້າ. ມັນບໍ່ແມ່ນວ່າຂ້ອຍນີ້ຮັກເຈົ້າ ສຳລັບຕົນໂຕຂ້ອຍ ຄອບຄົວຂ້ອຍ ປະເທດຂ້ອຍ ຊິບໍ່ໃຫ້ຮັກ ເປັນໄປບໍ່ໄດ້. ດັ່ງນັ້ນ ສິ່ງທີ່ໂດນັລ ທຣຳເຮັດ ສຳລັບຈິດໃຈຂອງຂ້າພະເຈົ້າ ດີໃຈ ເພາະເພິ່ນເຮັດໃຫ້ໂລກນີ້ສັ່ນສະເທືອນ. ຜູ້ໃດເຄີຍປ້ອຍເຄີຍດ່າອາເມລິກາ ໃຫ້ມັນຍຸບໄດ້ຈັກບາດ. ຄັນບໍ່ເຮັດແນວນີ້ຫັ້ນ ເຂົາວ່າເຮົາໂງ່ເດ້. ແຕ່ລະປີເອົາເງິນໄປໃຫ້ຊາວໂລກລ້າໆ ຜູ້ບາງຄົນກໍໄປຊື້ອາວຸດມາຂ້າປະເທດຕົນເອງ ຜູ້ບາງຄົນກໍໄປເຮັດລູກປະລະມະນູ ຊິຍິງໃສ່ເຈົ້າເອງ ຜູ້ບາງຄົນກໍເຂົ້າຖົງລັດຖະບານໝົດທຸກກີ ແລະ ພວກເຮົາຊິເຮັດໄປຕະຫຼອດຫວາ? ດີໃຈທີ່ມີລັດຖະບານແບບໂດນັລ ທຣຳ. ພີ່ນ້ອງຜູ້ບໍ່ມັກ ກໍສຸດແລ້ວແຕ່ພວກທ່ານ, ຂ້າພະເຈົ້າບໍ່ໄດ້ໂຈມຕີ, ແຕ່ຂ້າພະເຈົ້າເປັນຄົນຫົວຊາດນິຍົມ, ໝາຍເຖິງວ່າປະເທດຂອງຂ້າພະເຈົ້າ, ໝາຍເຖິງສະຫະລັດອາເມລິການີ້, ຂ້າພະເຈົ້າຢາກໃຫ້ເຂັ້ມແຂງ. ຂ້າພະເຈົ້າມັກເອກະລາດ. ຂ້າພະເຈົ້າອາໄສຢູ່ນີ້ ຈະບໍ່ໄປຍອມເປັນຂີ້ຂ້າມາໃສ່ຊາດອື່ນເດັດຂາດ, ຊາດໃດກໍຢ່າ. ເພາະຊາດຂອງຂ້າພະເຈົ້າແມ່ນອາເມລິກາ, ລູກຫຼານໃຫຍ່ໂຕໜ້າຢູ່ນີ້, ຢູ່ສະຫະລັດອາເມລິການີ້. ດັ່ງນັ້ນ ທຸກສິ່ງທຸກຢ່າງ ຂ້າພະເຈົ້າຈະເຮັດເພື່ອຊາດຂອງຂ້າພະເຈົ້າ. ນັ້ນບໍ່ໄດ້ໝາຍເຖິງວ່າຂ້າພະເຈົ້າເປັນຄົນຊົ່ວ, ບໍ່ຮັກບ້ານພີ່ເມືອງນ້ອງ, ມັນບໍ່ແມ່ນ. ປະເທດເຈົ້າທຸກ ຈະຕ້ອງພະຍາຍາມແກ້ໄຂ. ເປັນຫຍັງມັນຈຶ່ງທຸກ? ຕົວຢ່າງ ສປປ ລາວ ທຸກຍ້ອນຫຍັງ? ຍ້ອນລັດຖະບານເຈົ້າແກ້ໄຂເອງ. ອັນນີ້ຍົກຕົວຢ່າງໃຫ້ເບິ່ງເດີພີ່ນ້ອງເດີ. ເອົາ ພີ່ນ້ອງ ຖ້າຜູ້ໃດມີຄວາມຄິດຄວາມເຫັນແນວໃດກໍຂຽນມາພີ່ນ້ອງ. ເລື່ອງເສດຖະກິດຢູ່ໃນໂລກເຮົາ ແນ່ນອນ ລັດຖະບານຂອງພວກເຮົາປະກາດເສິກເສດຖະກິດ ປະກາດຂຶ້ນໂລດ, ໂດນັລ ທຣຳ ປະກາດຂຶ້ນໂລດ, ຖືກຕ້ອງລະ, ຂ້າພະເຈົ້າເຫັນດີນຳ. ເອົາໄປໂລດ, ບໍ່ຕ້ອງເສຍປຽບເສຍຫຼຽບໃຫ້ຄົນອື່ນ. ໝົດທຸກໂລກນີ້ ພວກເຮົາກໍຮັກເພິ່ນ, ນັບຖື, ແຕ່ລະປະເທດເຮົານັບຖື, ແຕ່ຢ່າເອົາລັດເອົາປຽບກັນ, ເພາະພວກເຮົາບໍ່ແມ່ນຄົນໂງ່. ຢາກໃຫ້ພີ່ນ້ອງຢູ່ໃນສະຫະລັດເຂົ້າໃຈອີກຕົວໜຶ່ງ, ຕົວນີ້ມີໜ້ອຍຄົນຄິດ. ຂ້າພະເຈົ້າຄິດວ່າປັດຈຸບັນໂລກປ່ຽນແປງ ແລະ ຄົນອາເມລິກາ, ໝາຍເຖິງຜູ້ນຳອາເມລິກາ ໝົດທຸກພັກເດ້, ບໍ່ແມ່ນຕັ້ງແຕ່ພັກຣີພັບບລິກັນເດ້. ຢ່າໄປຄິດວ່າເຂົາຈະຜິດຈະຖຽງກັນຫັ້ນນະ. ຢ່າສູ່ມີຄວາມຄິດວ່າເດໂມແຄຣັດ ແອນ ຣີພັບບລິກັນ ຈະຜິດຖຽງກັນ, ຈະເປັນກ້າງຂວາງຄໍກັນ, ບໍ່ມີທາງດອກ. ເລື່ອງບັນຫາຢູ່ໃນປະເທດຂອງພວກເຮົາ, ໝາຍເຖິງສະຫະລັດອາເມລິການີ້ນະ, ໜຶ່ງ ອີລລີກັລ ຄົນເຂົ້າປະເທດຜິດກົດໝາຍມາໄດ້ຫຼາຍປີແລ້ວ. ເຂົາເຂົ້າໃຈ, ເດໂມແຄຣຕິກກໍເຂົ້າໃຈ, ຣີພັບບລິກັນກໍເຂົ້າໃຈ. ແຕ່ຕົກມາສະໄໝໂດນັລ ທຣຳ ປີນີ້ ເພິ່ນຈຶ່ງວ່າ ກວດຊະ, ເຮົາຢ່າເຮັດຫຍັງພາກັນເຮັດ. ໂດນັລ ທຣຳ ກໍເລີຍມີແຕ່ເຮັດນັ້ນ ເຮັດນັ້ນ ເຮັດນັ້ນ ເຮັດນັ້ນ. ແຕ່ລະມື້ສັງເກດພີ່ນ້ອງ ວຽກຫຼາຍຂະໜາດ, ແຕ່ລະມື້ເພິ່ນໃສ່ໜັງສືເຮັດນັ້ນ ເຮັດນັ້ນ ເຮັດນັ້ນ, executive order ທຸກມື້, ມື້ລະສອງເທື່ອສາມເທື່ອ. ເປັນຫຍັງ? ເພາະຫົວໜ້າຂອງພວກເຮົາ ຫຼືວ່າຜູ້ນຳຢູ່ໃນອາເມລິການີ້ນະ ບໍ່ວ່າພັກນັ້ນພັກນີ້ ເຂົາເຂົ້າກັນ ເຂົາບໍ່ໄດ້ໂຈມຕີເດ້. ມີບາງຄົນອອກມາປາກມາເວົ້າ ເພື່ອເຮັດໃຫ້ພວກເຮົາປະຊາຊົນນີ້ເບິ່ງຊື່ໆ ແຕ່ທີ່ຈິງນະໂຍບາຍເຂົາມີລຽບຮ້ອຍແລ້ວ ເຂົາຂຽນໄວ້ລະ. ເຂົາຈະກວາດ ເຂົາຈະລ້າງເອົາສິ່ງເນົ່າເປື່ອຍນີ້ອອກ ເອົາຄົນທີ່ເຂົ້າມາອາເມລິກາຜິດກົດໝາຍ ແລະ ເອົາຄົນເຂົ້າມາອາເມລິກາຄົນບໍ່ດີ ໂດຍສະເພາະ ບໍ່ແມ່ນເວົ້າແຕ່ພີ່ນ້ອງລາວເດີ ຈຳພວກມີບັດຂຽວ ໄດ້ 40 ປີແລ້ວເຈົ້າກໍບໍ່ປ່ຽນ ເພາະເຈົ້ານັ້ນບໍ່ໄດ້ຮັກອາເມລິກາດອກ. ເຈົ້າຢຽບເຮືອສອງແຄມ ເຮົາຕ້ອງເອົາບັດຂຽວໄປໄວ້ ເພາະໄປພຸ້ນເຮົາກໍຊິໄດ້ໄປເປັນລາວ ຫຼືວ່າເປັນປະເທດນັ້ນປະເທດນີ້. ມາອາເມລິກາ ເຮົາກໍຢູ່ອາເມລິກາ ເຮົາມີບັດຂຽວ ເຮົາມີສິດສະເໝີປ່ຽມ. ຜູ້ນຳຫັ້ນນະ ຜູ້ເຂົາຫຼິ້ນການເມືອງຫັ້ນນະ ເຂົາເບິ່ງເຮົາອອກ. ໂອ້ ບໍ່ປ່ຽນບັດຂຽວເນາະ ໝໍນີ້ເນາະ ຜູ້ນີ້ເນາະ ເຂົາສືບເຂົາແນມເຈົ້າຢູ່ຫັ້ນ. ມາບັດນີ້ ເຂົາຈຶ່ງວ່າເຂົາຈະພະຍາຍາມກຳກັບຈຳພວກນົກສອງຫົວ ຈຳພວກວ່ານົກພັດມີຫູ ວ່າໜູພັດມີປີກ. ຄັນວ່າອາເມລິກາພັດໄປສະໜັບສະໜູນ ສປປ ລາວ, ຄັນວ່າ ສປປ ລາວ ພັດຢູ່ອາເມລິກາ, ຈຳພວກນີ້ບໍ່ມີຊາດ, ຈຳພວກນີ້ນະ ບໍ່ຄືຂ້າພະເຈົ້າເດ້. ຂ້າພະເຈົ້າເປັນຄົນອາເມລິກາ ຈະສູ້ເພື່ອອາເມລິກາ ເພາະອາເມລິກາເປັນຊາດຂອງຂ້າພະເຈົ້າ. ຈຳພວກນີ້ບໍ່ເວົ້າ, ໄປລາວກໍໄປມອບຢູ່ພຸ້ນ ວ່າຕົນເອງເປັນຄົນລາວ, ກັບມາພີ້ກໍວ່າຕົນເປັນຄົນອາເມລິກາ. ຈຳພວກແນວນີ້ ລັດຖະບານປັດຈຸບັນເຂົາເບິ່ງມາຫຼາຍປີລະ, ເຂົາຈະພະຍາຍາມກຳກັບ. ເຫັນບໍ່? ຜູ້ໃດມີບັດຂຽວຫັ້ນນະ ໄປໃສກໍຢ້ານ. ຍ້ອນຫຍັງ? ຍ້ອນເຈົ້າເອງ. ເຈົ້າບໍ່ເປັນເຈົ້າ. ເຂົາເອົາເຈົ້າມາອາເມລິກາລະ 40 50 ປີລະບາງຄົນ. ເຈົ້າບໍ່ຮັກປະເທດເຂົາ. ເຈົ້າເຫັນຄົນດີເປັນຄົນຊົ່ວ, ເຈົ້າເຫັນຄົນຊົ່ວເປັນຄົນດີ. ລູກຫຼານເຈົ້າໃຫຍ່ກ້າໜ້າບານຢູ່ໃນອາເມລິການີ້, ແຕ່ເຈົ້າບໍ່ໄດ້ສະໜັບສະໜູນປະເທດທີ່ລ້ຽງເກືອຂອງເຈົ້າ. ພຸ້ນ ໄປຫາໂຈນພຸ້ນ. ດັ່ງນັ້ນ ພວກທ່ານມີບັນຫາບໍ່ຕ້ອງຈົ່ມ. ອັນນັ້ນຖືວ່າບາບກຳຊະ, ຄັນຜູ້ໃດເປັນສາສະໜາພຸດຫັ້ນນະ, ບາບກຳທີ່ພວກເຈົ້າສ້າງຂຶ້ນ. ແທນທີ່ມາຕົກເມືອງສະຫວັນແລ້ວ ຕ້ອງເປັນຄົນດີ, ຮັກເຂົາ, ບໍ່ຕ້ອງຕັດມືທີ່ປ້ອນເຂົ້າໃສ່ປາກເຈົ້ານະ, ເຈົ້າບໍ່ຕ້ອງຕັດ. ປັດຈຸບັນຈຳພວກນີ້ຕັດມືທີ່ເຂົາເອົາອາຫານປ້ອນປາກເຈົ້າ. ນັ້ນໝາຍເຖິງວ່າ ຄວາມດີຂອງເຂົາເຈົ້າບໍ່ເຫັນ. ທູດເຮົາໄດ້ລາວຫັ້ນນະ, ທູດວໍຊິງຕັນ ທູດເຮົາ. ໂນ ເຈົ້າຫຼົງທາງແລ້ວ. ຢູ່ວໍຊິງຕັນແມ່ນທູດ ສປປ ລາວ ແລະ ເຈົ້າບໍ່ແມ່ນຄົນ ສປປ ລາວ, ເຈົ້າບໍ່ແມ່ນຄົນລາວ. ເຂົາບໍ່ແມ່ນທູດເຈົ້າ. ເຈົ້າໄປປະເທດລາວ ເຂົາບອກເຈົ້າວ່າ ເຈົ້າແມ່ນຄົນຕ່າງປະເທດ. ໂອ້ ອີຕານັ້ນຕ່າງປະເທດ, ອີນາຍນີ້ກໍຄົນຕ່າງປະເທດ. ແຕ່ລະ 2 ເດືອນ 3 ເດືອນ ມັນຕ້ອງເອົາເງິນນຳວີຊາມັນ ແມ່ນບໍ່? ຂ້າພະເຈົ້າພະຍາຍາມເປີດຫູເປີດຕາເດ້ນີ້, ບໍ່ໄດ້ມາໂຈມຕີເດ້. ພະຍາຍາມເປີດຫູເປີດຕາພວກເຈົ້າໃຫ້ເປັນຄົນສະຫຼາດ. ລູກຫຼານຂອງພວກເຈົ້າບາງຄົນກໍເປັນດັອກເຕີ, ເປັນລໍເຢີ, ເປັນເອັນຈິເນຍ, ເປັນນາຍຄູນາຍໝໍ ເຕັມປະເທດອາເມລິກາ, ແຕ່ຜູ້ເປັນພໍ່ເປັນແມ່, ຜູ້ເປັນພໍ່ຕູ້ແມ່ຕູ້ ຍັງຫຼົງທາງ. ມີບາງຄົນຊ້ຳບໍ່ນຳ, ລູກໜຶ່ງ, ລູກຍິງໜຶ່ງ ຊາຍໜຶ່ງ ໄປເປັນທະຫານອາເມລິກາ, ແຕ່ແລ່ນນຳກົ້ນທູດຜູ້ເປັນພໍ່ເປັນແມ່, ເອົາທຸງກາວົງເດືອນມາໄວ້ໂຕະເຮືອນເພິ່ນ. ສະແດງວ່າຈຳພວກນີ້ ຂ້າລູກເຈົ້າຂອງ. ລູກຂອງເຂົາຫັ້ນນະ ໄປຂີ່ເຮືອລົບອາເມລິກາຢູ່ປະເທດຫວຽດນາມພຸ້ນ, ເຂົາໄປເຮັດວຽກເຂົາ. ໄອ້ພໍ່ໄອ້ແມ່ໄປສະໜັບສະໜູນຄອມມິວນິດ ຜູ້ທີ່ເປັນສັດຕູຂອງອາເມລິກາ. ອັນນີ້ຂ້ອຍກໍບໍ່ໄດ້ສັ່ງພວກເຈົ້າ, ພວກເຈົ້າກໍສາຍເລືອດຂ້ອຍນີ້ລະ. ຂ້ອຍຈຶ່ງມາປາກມາເວົ້າໃຫ້ພວກເຈົ້າຕື່ນ ແລະ ເອົາໄປຄິດເບິ່ງ. ເພ າະຂ້າພະເຈົ້າເປັນຄົນເວົ້າຈິງ ຈະບໍ່ອ້ອມ. ສອງສົມສອງເປັນສີ່ ແລະ ຊິເວົ້າສີ່ໂລດ ສຳລັບຂ້າພະເຈົ້າ. ຍ້ອນຫຍັງ? ຍ້ອນພວກເຮົາແມ່ນສາຍເລືອດດຽວກັນ, ຍ້ອນພວກເຮົາແມ່ນຄອບຄົວດຽວກັນ, ຍ້ອນພວກເຮົາຄົນລາວຄວນຮັກ ແລະ ນັບຖືຊຶ່ງກັນແລະກັນ ຈຶ່ງອອກມາປາກມາເວົ້າເດີພີ່ນ້ອງເດີ. ບໍ່ແມ່ນມ່ວນເດ້ ອອກມາປາກມາເວົ້າເດ້. ຮູ້ສຶກວ່າມີຫຼາຍຄົນບໍ່ມັກດອກ ແລະ ຮູ້ສຶກວ່າມີຫຼາຍຄົນກໍພູມໃຈນຳຂ້າພະເຈົ້າ ທີ່ມາກ້າປາກກ້າເວົ້າຄວາມຈິງ. ຈະສະໜັບສະໜູນ ຈະບໍ່ສະໜັບສະໜູນ, ຂ້າພະເຈົ້າຮັກພວກທ່ານໝົດທຸກຄົນ ເພາະພວກເຮົາແມ່ນຄົນລາວ. ຕອນພວກເຮົາມີຊີວິດຢູ່ນີ້ ແລະ ພວກເຮົາຊິມາຊັງກັນຫັ້ນນະ, ຂ້າພະເຈົ້າວ່າມັນລ້າສະໄໝລະ. ຂ້າພະເຈົ້າບໍ່ແລ່ນນຳຄົນຈຳພວກນີ້ ເພາະຂ້າພະເຈົ້າຈະບໍ່ຊັງຜູ້ໃດຄົນລາວ. ຈະຮັກຈະແພງ, ສິ່ງທີ່ຂ້າພະເຈົ້າຊ່ອຍໄດ້ ຂ້າພະເຈົ້າຊ່ອຍ, ສິ່ງທີ່ຂ້າພະເຈົ້າເຫັນພວກເຈົ້າເດີນທາງຜິດ ຂ້າພະເຈົ້າຈະບອກ ຍ້ອນເປັນຫ່ວງ ຍ້ອນຮັກ. ບໍ່ແມ່ນບອກເພື່ອວ່າອວດໂຕຄົນເກັ່ງ ອວດໂຕຄົນສະຫຼາດ, ມັນບໍ່ແມ່ນ. ບໍ່ຢ້ານຜູ້ໃດຮັ່ງ, ບໍ່ຢ້ານຜູ້ໃດດີເຫຼືອດອກ, ບໍ່ໄດ້ຢ້ານ. ສາທຸ ໃຫ້ຄົນລາວໝົດໂລກນີ້ເປັນຄົນມີເງິນລ້ານໝົດທຸກຄົນ ສຳລັບໃຈຂ້າພະເຈົ້າ. ດັ່ງນັ້ນພີ່ນ້ອງ, ຂ້າພະເຈົ້າເວົ້າເຕັມປ່ຽມໂລດ ໃນນາມຄົນລາວດ້ວຍກັນ. ລາວໃນກໍພໍລາວໃນ, ລາວນອກກໍພໍລາວນອກ. ເຮົາຄວນຮັກກັນແພງກັນ ແລະ ເຮົາຄວນເປັນຄົນຫົວຊາດນິຍົມ, ໝາຍເຖິງວ່າຜູ້ຢູ່ອາເມລິກາກໍໃຫ້ຮັກປະເທດຂອງພວກເຮົາ, ເພາະພວກເຈົ້ານີ້ແມ່ນຄົນອາເມລິກາ. ນັ້ນບໍ່ໄດ້ໝາຍເຖິງວ່າພວກເຮົາຊິເອົາລະເບີດໄປຖິ້ມໃສ່ປະເທດລາວ, ມັນບໍ່ແມ່ນ. ເຮົາຕ້ອງຮັກປະເທດຂອງພວກເຮົາ. ຕົນເອງຕ້ອງເປັນທີ່ເພິ່ງຂອງຕົນເອງ. ສຳລັບຄົນລາວຜູ້ຢູ່ອາເມລິກາ, ສຳລັບຄົນລາວຜູ້ຢູ່ໃນປະເທດກໍຄືກັນ, ຕົນເອງຕ້ອງເປັນທີ່ເພິ່ງຂອງຕົນເອງ. ພວກທ່ານໝົດທຸກຄົນຕ້ອງຮັກຊີວິດຂອງຕົນເອງ ແລະ ຕ້ອງຮັກປະເທດຊາດຂອງຕົນເອງ ພ້ອມດ້ວຍປະຊາຊົນຂອງຕົນເອງ. ອັນນັ້ນເປັນຄົນດີ, ອັນນັ້ນເປັນຄົນຫົວຊາດນິຍົມ. ຊິຍົກຕົວຢ່າງໃຫ້ຄົນລາວນອກ, ໂດຍສະເພາະພີ່ນ້ອງລາວຜູ້ຢູ່ໃນປະເທດອາເມລິກາ, ຜູ້ທີ່ມາເກີດມາໃຫຍ່ ມາມີເງິນມີຄຳ ມາສະໜຸກສະໜານ ມາອ້ວນມາພີຢູ່ໃນອາເມລິການີ້ໄດ້ 20 30 ປີ 40 ປີລະ, ແຕ່ກັບໄປຫາປະເທດລາວ ໄປຍອມເຂົາ, ໄປຊ່ອຍໄປເຫຼືອຈຳພວກໂຈນນັ້ນ. ແຕ່ພວກເຈົ້າບໍ່ແມ່ນຄົນລາວ, ບໍ່ແມ່ນສັນຊາດລາວ, ພວກເຈົ້າແມ່ນສັນຊາດອາເມລິກາ. ປັດຈຸບັນລັດຖະບານລາວໄດ້ໄປຮ່ວມກັບກຸ່ມ BRICS, ໝາຍເຖິງວ່າຈຳພວກທີ່ຈະເອົາເສດຖະກິດປະເທດອາເມລິການີ້ລົງ, ໝາຍເຖິງວ່າຈຳພວກສັດຕູຂອງອາເມລິການຳເບີໜຶ່ງເລີຍ, ເພາະເຂົາຈະເຮັດໃຫ້ອາເມລິກາທຸກ, ເຂົາຈະເຮັດໃຫ້ອາເມລິກາຍາກ, ເງິນໂດລາເຂົາກໍບໍ່ຢາກພົບ, ເງິນໂດລາເຂົາກໍບໍ່ຢາກພໍ້, ເຂົາຢາກລຶບໄປ ໃຫ້ອາເມລິການີ້ເປັນຄົນຂີ້ຂ້າມ້າໃຊ້. ຈຳພວກ BRICS ນີ້ ທອງລຸນ ສີສຸລິດ ໄດ້ເຂົ້າໄປປະຊຸມນຳເຂົາ. ນັ້ນໝາຍເຖິງວ່າພັກປະຊາຊົນປະຕິວັດລາວ ຫຼືວ່າລັດຖະບານລາວນີ້ນະ ເຂົາຢາກໃຫ້ເຮົາທຸກໃດ໋. ລາວນອກນີ້ແຮ່ງນຳເບີໜຶ່ງ, ເຂົາຢາກໃຫ້ເຈົ້າທຸກ ເພາະເຂົາເຂົ້າໄປຫາໂຈນ, ໂຈນຢາກຂ້າອາເມລິກາ, ອາເມລິກາກໍໝາຍເຖິງພວກເຮົານີ້ລະ, ເພາະພວກເຈົ້າກໍແມ່ນຄົນອາເມລິກາ. ເຂົາຢາກໃຫ້ພວກເຮົາທຸກ, ເຂົາຢາກໃຫ້ພວກເຮົາຍາກ, ເຂົາຢາກໃຫ້ລູກຫຼານຂອງເຮົານີ້ ຫຼັງສູ່ຟ້າ ໜ້າສູ່ດິນ, ບໍ່ໃຫ້ມີວຽກ, ບໍ່ໃຫ້ມີການ, ເພາະຈຳພວກນີ້ແມ່ນກຸ່ມຄົນບໍ່ດີ. ແລະ ພວກເຈົ້າເຂົ້າໄປຫາປະເທດລາວ, ສະແດງວ່າພວກເຈົ້ານັ້ນສະໜັບສະໜູນລັດຖະບານລາວ, ສະໜັບສະໜູນທອງລຸນ ສີສຸລິດ ທີ່ເຂົ້າໄປສະໜັບສະໜູນກຸ່ມ BRICS ນີ້, ກຸ່ມທີ່ເປັນຜູ້ບາດໝາງຂອງລັດຖະບານອາເມລິກາ, ໝາຍເຖິງຄົນອາເມລິກາ ພວກເຮົານີ້ຄືກັນ, ຂ້າພະເຈົ້າກໍຜູ້ໜຶ່ງ. ເຂົາຢາກໃຫ້ລົ້ມ, ເຂົາຢາກໃຫ້ຕາຍ, ເຂົາຢາກໃຫ້ເຮົານີ້ທຸກຍາກ ເພື່ອຈະໄດ້ໄປຂໍທານເຂົາກິນ. ແລ້ວພວກເຈົ້າຄິດຖືກລະບໍ່ ໄປຊ່ອຍສັດຕູຂອງພວກເຈົ້າ? ເຄີຍຄິດບໍ່? ຖ້າປະເທດລາວນັ້ນເປັນປະເທດດີ, ປະຊາທິປະໄຕ, ມີສິດທິມະນຸດ ແລະ ໃຫ້ຄົນລາວນີ້ມີສອງສັນຊາດ, ຊາດອາເມລິກາແດ່, ຊາດລາວແດ່, ມີສິດມີສຽງຢູ່ໃນປະເທດລາວ, ຢາກເຮັດຫຍັງກໍເຮັດໄດ້ ສ່ຳກັບລັດຖະບານລາວນັ້ນ. ຂ້າພະເຈົ້າກໍສະໜັບສະໜູນຄືກັນ ເພາະເຊື້ອສາຍຂອງຂ້າພະເຈົ້າກໍມາຈາກປະເທດລາວ, ສາຍເລືອດຂອງຂ້າພະເຈົ້າ. ດັ່ງນັ້ນ ພີ່ນ້ອງ ໃຫ້ພວກທ່ານຄິດຄັກໆເດີ ຜູ້ໃດໄປສະໜັບສະໜູນລັດຖະບານລາວນີ້ນະ, ເພາະຈຳພວກນີ້ເຂົາຢາກໃຫ້ພວກເຮົາ, ໝາຍເຖິງສະຫະລັດອາເມລິກາ ໝົດທຸກຄົນ 320 ປາຍລ້ານຄົນນີ້ນະ ທຸກຍາກ, ຂໍທານເຂົາກິນ, ເງິນໂດລາກໍບໍ່ໃຫ້ມີຄ່າ, ຂອງກິນກໍບໍ່ໃຫ້ກິນ, ແລ້ວເຂົາຊິດີໃຈຈຳພວກນີ້. ຈຳພວກນີ້ມີຜູ້ໃດແດ່? ມີ 20-30 ປະເທດມັນໄປລົມກັນຫັ້ນ ແລະແມ່ນລາວຫັ້ນຜູ້ໜຶ່ງ. ສະແດງວ່າກຸ່ມນີ້ກຸ່ມຄົນບໍ່ດີໃດ໋, ເຂົາບໍ່ໄດ້ຫວັງດີຕໍ່ພວກເຮົາໃດ໋. ຕື່ນເດີພີ່ນ້ອງເດີ, ອັນນີ້ຂ້າພະເຈົ້າບໍ່ໄດ້ໃສ່ຮ້າຍປ້າຍສີ, ມັນເປັນຄວາມຈິງ ແລະມັນເປັນຂອງກາງ. ຜູ້ໃດຫວັງຂ້າຫວັງຟັນເຮົາ ພ້ອມດ້ວຍໝູ່ເພື່ອນຂອງພວກເຮົາຢູ່ໃນປະເທດອາເມລິການີ້ ແລະແມ່ນສັດຕູຂອງພວກເຮົາ. ສັດຕູຂອງພວກເຮົາແລະແມ່ນພວກບຣິກນີ້ ມີຈີນ ມີຣັດເຊຍ ມີອິນເດຍ ມີບຣາຊິລ ມີເຊົາອາຟຣິກາ ເປັນຫົວໜ້າໝູ່ຫ້າປະເທດ. ເຫຼືອນັ້ນກໍແມ່ນເສນາມາທິການ ລວມທັງລາວພ້ອມ. ຂ້າພະເຈົ້າຍົກຂຶ້ນມາ ບໍ່ຢາກໃຫ້ລາວກັບລາວຊັງກັນເດ້, ແຕ່ເອົາຂອງຈິງມາປາກມາເວົ້າ. ຂ້າພະເຈົ້າເຄີຍເວົ້າ ຈະເວົ້າອີກເທື່ອໜຶ່ງ, ແຕ່ລະຄົນຂອງພວກເຮົາຕ້ອງຮັກຊາດຂອງຕົນເອງ. ຊາດຂອງປະເທດລາວຢູ່ພາຍໃນປະເທດ ແລະແມ່ນຊາດຢູ່ໃນປະເທດລາວ, ພວກເຈົ້າຮັກປະເທດລາວ. ຊາດຄົນລາວທີ່ເປັນອົບພະຍົບມາຢູ່ໃນອາເມລິກາ ຫຼືວ່າເອົາລູກເອົາຜົວເອົາເມຍມາຢູ່ໃນອາເມລິກາ, ພວກເຈົ້າຕ້ອງຮັກອາເມລິກາ ເພາະພວກເຈົ້າແມ່ນຊາດລາວ, ບໍ່ແມ່ນຊາດອາເມລິກາ. ເວົ້າເລື່ອງຊາດອີກ ຊິເວົ້າຕໍ່ໄປອີກໜ້ອຍໜຶ່ງ. ຈຳພວກບາງຄົນກໍດຽວນີ້ຍັງຖືພາສປອດຂອງຄົນລາວ ແລະ ພາສປອດຂອງອາເມລິກາ. ມີຕັ້ງແຕ່ບັນຫາພວກເຈົ້ານະ. ຂ້າພະເຈົ້າເອົາມາປາກມາເຕືອນຍ້ອນຮັກຍ້ອນແພງເດີ. ຈຳພວກນີ້ແມ່ນນົກສອງຫົວ ຊິເວົ້າມາອີກ. ບໍ່ຕັດສິນໃຈຈຳພວກນີ້. ຄັນວ່າລາວກໍໄປຢູ່ລາວ, ຮັກຫຼາຍເດ້ຊັ້ນນະ. ກໍກັບໄປປະເທດເຈົ້າ. ເຈົ້າຊິມາເປັນກ້າງຂວາງຄໍໝູ່ຫຍັງຢູ່ໃນປະເທດອາເມລິການີ້? ໂອ້ ປະເທດລາວດີ, ລັດຖະບານລາວດີ, ຂ້າພະເຈົ້າກໍສັນລະເສີນ. ຕັດຫາງປ່ອຍໄປເລີຍ. ພຸ້ນ ໄປຟ້ອນໄປລຳຢູ່ປະເທດລາວພຸ້ນ. ໄປເປັນຂີ້ຂ້າມ້າໃສ່ຈີນກັບຫວຽດນາມພຸ້ນ. ເງິນໂດລາບໍ່ຕ້ອງຢາກໄດ້ດອກ. ໄປໃຊ້ເງິນດົງເງິນຢວນພຸ້ນ. ບໍ່ໄດ້ທ້າທາຍໃສ່ຜູ້ໃດ, ແຕ່ອັນນີ້ມັນແມ່ນຄວາມຈິງ. ເພາະຂ້າພະເຈົ້າແມ່ນຄົນຮັກຊາດ, ຊາດຂ້າພະເຈົ້າແມ່ນຊາດອາເມລິກາ. ຂ້າພະເຈົ້າບໍ່ມັກນົກສອງຫົວ ສາມຫົວ ສີ່ຫົວ, ບໍ່ມັກ, ຕາຍຊາດໃດກໍບໍ່ຢາກພົບ, ຊາດນີ້ແຮ່ງບໍ່ຢາກພົບ, ເພາະມັນເປັນປະຫວັດສາດຄົນລາວເຮົາແຕກແຫງມາອອກຈາກປະເທດ, ພໍ່ແມ່ພາໜີ ກໍຍ້ອນຄົນລາວດ້ວຍກັນ. ຍົກຂຶ້ນມາຖືເປັນບົດຮຽນສຳລັບຂ້າພະເຈົ້າ. ຜູ້ໃດບໍ່ມີບົດຮຽນກໍເປັນຂີ້ຂ້າມ້າໃຊ້ຊາດອື່ນໄປຕະຫຼອດ, ກໍເຊີນໄປເລີຍ. ເຫັນເຈົ້າເຫັນນາຍ ຈັກຜູ້ດີຜູ້ຊົ່ວນົບປັບ, ຜູ້ມັນຊົ່ວນົບຫົວມັນຫຍັງ? ມັນຂ້າຄົນ, ມັນຂ້າປະເທດ, ປາກບໍ່ໄດ້ໄອບໍ່ດັງ. ຜູ້ເຂົາທຸກເຂົາຍາກ ຢຽບໄປພ້ອມ, ທັງໆທີ່ເຂົາເປັນຄົນດີ. ອັນນີ້ແມ່ນນິໄສຄົນລາວ. ພໍຫອມປາກຫອມຄໍເນາະພີ່ນ້ອງເນາະ, ເລື່ອງເສດຖະກິດ ເບິ່ງກັນໄປ. ເຈົ້າຢູ່ປະເທດອື່ນ ເປັນຄົນລາວ ຕົກຢູ່ຝຣັ່ງ ຕົກຢູ່ເຢຍລະມັນ ຕົກຢູ່ປະເທດໃດກໍຢ່າ, ເຈົ້າກໍບໍ່ຕ້ອງມາໂຈມຕີປະເທດຂ້ອຍ, ໝາຍເຖິງອາເມລິການີ້ລະ. ໂດນັລ ທຣຳ ເປັນນັ້ນເປັນນີ້ ມັນຊິພາຄົນຢູ່ໃນອາເມລິກາຕົກນະລົກບໍ ຕົກນັ້ນຕົກນີ້ຫັ້ນນະ. ເຈົ້າເບິ່ງເຈົ້າສາກ່ອນ. ຂ້ອຍນີ້ຮູ້ຫຼາຍກວ່າເຈົ້າ, ຂ້ອຍຍັງບໍ່ປາກ. ເຈົ້າມາເວົ້າຢູ່ເຟສບຸກ ເຈົ້າບໍ່ໄດ້ນານໃຫຍ່ດອກ. ມີຕັ້ງແຕ່ເຈົ້າເຮັດໃຫ້ຄົນລາວກຽດຊັງກັນ, ກຽດຂີ້ໜ້າເຈົ້າ. ລັດຖະບານເຈົ້າດີ ຂ້ອຍກໍດີໃຈນຳ. ເຈົ້າບໍ່ໄດ້ເຮັດການ ເຈົ້າໄດ້ເງິນມາຫຼັ່ງໄຫຼເຂົ້າມາຄືເວົ້າ ກໍເຊີນ, ຂ້ອຍດີໃຈນຳເດີ. ຖ້າຫາກວ່າລັດຖະບານອາເມລິການີ້ໄປໄລ່ຈີ້ເອົາເງິນນຳເຈົ້າ, ເຈົ້າຈັ່ງປ່ອຍຈັ່ງດ່າ, ຂ້ອຍກໍຊິເຫັນດີນຳເຈົ້າ. ອັນນີ້ພວກຂ້ອຍກໍຢູ່ພວກຂ້ອຍ, ລັດຖະບານພວກຂ້ອຍກໍຢູ່ພີ້. ຂ້ອຍຢາກຊ່ອຍຢູເຄຣນ, ຂ້ອຍບໍ່ຢາກຊ່ອຍລາວ, ຂ້ອຍບໍ່ຢາກຊ່ອຍຜູ້ໃດ ຜູ້ນັ້ນຜູ້ນີ້, ມັນກໍຊິຜິດໃຜ? ເງິນຂ້ອຍ ຂ້ອຍຕັດ USAID ໝົດໂລກນີ້ ມັນກໍຊິຜິດໃຜ? ເງິນລະເງິນຂ້ອຍ ປະຊາຊົນພວກຂ້ອຍເຮັດລາເຮັດການ ຕັດໄປ ແລ້ວຊິໄປໃຫ້ຄົນປະເທດອື່ນພຸ້ນບໍ? ສຳລັບຂ້ອຍບໍ່ດີໃຈ. ເງິນຈຳພວກນີ້ຂ້ອຍຈະມາໃຫ້ລູກໃຫ້ຫຼານ ສ້າງໂຮງຮຽນໃຫ້ເຂົາ ມັນຊິດີກວ່າໄປໃຫ້ປະເທດອື່ນພຸ້ນຕົວະບໍ? ອັນນີ້ປະເທດເຮົາຕັດນັ້ນຕັດນີ້ອອກ ການຊ່ວຍເຫຼືອເຮົາກໍໄດ້ຕັດອອກ ເພາະວ່າເຮົາຢາກຖອນເງິນຖອນຄຳ ປ່ອຍດ່າຂຶ້ນມາລະ ວ່າຕົນເອງສະຫຼາດອາດຮູ້ ໂດນັລ ທຣຳ ຊິຂ້າພາຕົກນະລົກນະເລັກ ເວົ້າໄປ. ບໍ່ໄດ້ຊັງເດີ ແຕ່ວ່າການປາກການເວົ້າຫັ້ນນະ ບໍ່ໄດ້ເລື່ອງແລ້ວເຈົ້ານະ. ຕື່ນຂຶ້ນ ເຈົ້າກັບຜູ້ໜຶ່ງຕົກຢູ່ປະເທດຈະເລີນຫັ້ນນະ ແລ້ວຊິມາປາກມາເວົ້າຊັ້ນ ຂ້າພະເຈົ້າຄິດວ່າມັນບໍ່ຕື່ມຫຍັງດອກ. ຖ້າພວກເຮົານີ້ໄປກົດຂີ່ຂົ່ມເຫງປະເທດເຈົ້າ ແລ້ວຈັ່ງເວົ້າ ຂ້າພະເຈົ້າກໍຊິເວົ້າຊ່ອຍ. ອັນນີ້ພວກເຮົາຢູ່ເພາະພວກເຮົາເກັບພາສີກັບພາສີຂອງຄົນອາເມລິກາພີ້. ເຈົ້າຢູ່ປະເທດອື່ນ ຈະໄດ້ເຈົ້າໄປໂຮນໄປໂຮນ. ຝາກໃຫ້ເຕືອນໃຈເດີ ຝາກໃຫ້ຄິດເດີ ຖ້າໄດ້ຟັງ ຖ້າບໍ່ໄດ້ຟັງແລ້ວກໍແລ້ວໄປ. ໂຕທີສອງ ພີ່ນ້ອງ ໂຕທຳອິດແລ້ວໄປລະ ເລື່ອງເສດຖະກິດ ເລື່ອງທີ່ວ່າເພິ່ນຂຶ້ນພາສີອາກອນ ມີເຫດມັນຈຶ່ງມີຜົນ. ເພິ່ນບໍ່ແມ່ນຄົນໂງ່ ເພິ່ນບໍ່ແມ່ນຜະເດັດການ ເພິ່ນບໍ່ແມ່ນຄົນຊົ່ວຫຍັງດອກ. ເພິ່ນຢາກໃຫ້ອະນາຄົດຂອງອາເມລິກາດີຂຶ້ນ ແລະ ເພິ່ນຢາກໃຫ້ການນັບຖື ຢາກໃຫ້ຊາວໂລກນັບຖືອາເມລິກາ. ວັນໃດຂາດສັນແລ້ວເທີຈະຮູ້ສຶກ ເພງໄທມີ. ພວກຂ້ອຍບໍ່ຊ່ອຍ ແລະ ເຈົ້າຮູ້ສຶກ. ຕອນຂ້ອຍຊ່ອຍ ເຈົ້າບໍ່ເຄີຍຍ້ອງຂ້ອຍ ແລະ ເຈົ້າບໍ່ເຄີຍປັບປຸງປະເທດເຈົ້າ ແລ້ວຊິໃຫ້ຂ້ອຍຊ່ອຍໄປເຮັດຫຍັງ? ຂ້ອຍຊ່ອຍປະເທດເຈົ້າ ລັດຖະບານເອົາໃສ່ຖົງໝົດ. ເຂົ້າໃຈກັນເນາະ ພີ່ນ້ອງເນາະ. ບັດນີ້ກໍຢາກຖາມໂຕໜຶ່ງ ຝາກໄປເຖິງພີ່ນ້ອງຢູ່ໃນປະເທດລາວເດີ. ລັດຖະບານລາວນີ້ບໍ່ຖາມເພິ່ນລະ ເພາະວ່າເພິ່ນກໍເຫັນແລ້ວ ເພິ່ນຮູ້ລະ ເລື່ອງແນວນີ້ຫັ້ນນະ. ເລື່ອງທີ່ວ່າມີຄົນຈີນຂີ່ລົດແວ່ນ ລະເລາະລັກເດັກນ້ອຍຫັ້ນນະ ພີ່ນ້ອງ. ມັນຍາກແທ້ຫວາ? ຍາກໃຫ້ຕຳຫຼວດ ຍາກໃຫ້ທະຫານ ຈັບເຂົາບໍ່ໄດ້ຊັ້ນຫວາ? ຫຼືວ່າພີ່ນ້ອງປະຊາຊົນຢູ່ໃນປະເທດລາວຫັ້ນນະ ບໍ່ມີຜູ້ເພິ່ງພາອາໄສແລ້ວ, ຕຳຫຼວດກໍບໍ່ໄດ້ເພິ່ງພາອາໄສ, ທະຫານກໍເພິ່ງພາອາໄສບໍ່ໄດ້, ກະຊວງປ້ອງກັນສະຫງົບ, ກະຊວງປ້ອງກັນຊາດ, ອັນໃດພວກເຈົ້າກໍມີ. ແຕ່ພີ່ນ້ອງເຄີຍຖາມກັນບໍ່? ເປັນຫຍັງບໍ່ມີຜູ້ໃດໄປຊ່ອຍພີ່ນ້ອງ? ເປັນຕາໜ້າອາຍຕາຍຢາກ, ເປັນຕາອີ່ດູຕົນປະຊາຊົນ. ທຸກເທົ່າໃດແຮ່ງມາຊ້ຳ, ບັນຫາທົ່ວໝົດທຸກແນວເລີຍ. ຂອງຢູ່ຂອງກິນກໍອຶດ ກໍທຸກກໍຍາກ, ລາການກໍທຸກກໍຍາກ, ດິນດອນຕອນຫຍ້າກໍບໍ່ມີ, ຊ້ຳບໍ່ນຳມີລູກມີຫຼານໄປໂຮງຮຽນກໍຢ້ານ. ມີໂຈນຂີ່ລົດເລາະທົ່ວປະເທດ ຊອກເອົາເດັກນ້ອຍ. ບໍ່ເຄີຍເຫັນລັດຖະບານອອກມາປະກາດ, ບໍ່ເຄີຍອອກຂ່າວວ່າທ່ານນາຍພົນນັ້ນ ທ່ານໂຄໂລເນນນີ້ ອອກມາປາກມາເວົ້ານຳພີ່ນຳນ້ອງ, ພວກເຮົາໄດ້ຍິນຂ່າວວ່າຢູ່ບ້ານນັ້ນບ້ານນີ້ ເມືອງນັ້ນເມືອງນີ້ ແຂວງນັ້ນແຂວງນີ້ ມີຄົນກຸ່ມຄົນບໍ່ດີມາເລາະລັກຂົ່ມເຫງປະຊາຊົນເຮົາ, ພວກເຮົາຈະເປີດຫູເປີດຕາ ຫຼືວ່າຈະເຮັດວຽກເຮັດການເດີ. ມີບະ? ບໍ່ມີ ພີ່ນ້ອງ. ຄັນບໍ່ມີລະເຮັດຈັ່ງໃດ? ອັນນີ້ຂ້າພະເຈົ້າກັບປະເທດລາວກໍບໍ່ແມ່ນປະເທດຂອງຂ້າພະເຈົ້າເດ້ ແຕ່ເປັນເຊື້ອສາຍດຽວກັນ ພວກເຮົາສາຍເລືອດດຽວກັນ. ຂ້າພະເຈົ້າລືມພວກເຈົ້າບໍ່ໄດ້ດອກ ເພາະພວກເຈົ້າໝົດທຸກຄົນພາຍໃນປະເທດນະ 7 ລ້ານຄົນນະ ສ່ຳກັບວ່າຄອບຄົວຂອງຂ້າພະເຈົ້າ. ແລະເຫັນສະພາບການແນວນີ້ນະ ປະຊາຊົນພວກເຈົ້າເປັນຫຍັງບໍ່ໂອ້ບໍ່ລົມກັນແດ່? ພວກເຮົາມີລັດຖະບານຢູ່ບໍ່? ລັດຖະບານແປວ່າຫຍັງ? ລັດຖະບານເອົາໄວ້ເຮັດຫຍັງ? ລັດຖະບານແປວ່າມີ ຄົນກຸ່ມໃດກຸ່ມໜຶ່ງທີ່ປະຊາຊົນເລືອກເອົາໃຫ້ມາເປັນຜູ້ນຳຊາດ. ອັນນັ້ນເພິ່ນເອີ້ນລັດຖະບານ. ລັດຖະບານເອົາມາໄວ້ເຮັດຫຍັງ? ລັດຖະບານເອົາມາໄວ້ເພື່ອຮັບໃຊ້ຊາດ ແລະ ເພື່ອຮັບໃຊ້ປະຊາຊົນ. ແລ້ວບັດນີ້ ປະຊາຊົນລາວຢູ່ພາຍໃນປະເທດຕັ້ງແຕ່ເໜືອຮອດໃຕ້ ພວກເຈົ້າມີລັດຖະບານ, ແຕ່ບໍ່ມີຜູ້ໃດປົກປ້ອງພວກເຈົ້າ. ເວົ້າຂຶ້ນມາໜ້າອາຍຊາດອື່ນເນາະ ພີ່ນ້ອງເນາະ, ຍິນທຸກ ໜ້າອາຍຊາດອື່ນ. ຄົນລາວນີ້ຄືວ່າຂີ້ຮ້າຍແທ້, ປະເທດກໍນ້ອຍໆ, ຄົນກໍ 6 ລ້ານ 5 ລ້ານ 6 ລ້ານ 7 ລ້ານ, ບັນຫາຫຼາຍກວ່າໝູ່. ທຸກກວ່າໝູ່. ຜະເດັດການລັດຖະບານກໍເກັ່ງກວ່າໝູ່. ຄວາມທຸກຄວາມຍາກຂອງປະຊາຊົນກໍນັບມື້ນັບຫຼາຍຂຶ້ນ. ມັນເປັນດ້ວຍເຫດໃດ? ປະເທດອື່ນເຫັນຄົນໄດ້ຍິນຂ່າວວ່າຜູ້ນັ້ນຜູ້ນີ້ມາເລາະລັກເລັກໆນ້ອຍໆ, ລັດຖະບານເຂົາຫົວແລ່ນ, ເຂົາໂທກັນກຸນກິນ ກຸນກິນ ກຸນກິນ, ມັນຢູ່ບ້ານນັ້ນບ້ານນີ້ ເມືອງນັ້ນເມືອງນີ້ ແຂວງນັ້ນແຂວງນີ້, ປິດເດີ ປິດຫົນທາງເດີ, ຈັບໃຫ້ມັນໄດ້ 24 ຊົ່ວໂມງ, ລົດສີນັ້ນສີນີ້ ເບີນັ້ນເບີນີ້, ເຂົາຈັບມາໃຫ້ເບິ່ງ. ລັດຖະບານລາວມັນເປັນມາຈັກກີ່ປີລະ? ຄັນວ່າລັກ ກໍຍັງວ່າດີກວ່າທີ່ໄປຍົວະເອົາຫັ້ນ, ໄປຍົວະລູກຍົວະຫຼານ ຜູ້ຍ່າຜູ້ຍິງ ຫຼານ ລູກແສ້ຫຼານສາວເຮົາ ອາຍຸ 11 12 ປີ 13 ປີ. ອັນນີ້ແບບເອົາແບບຕາເຈົ້າເຫັນ, ບໍ່ໄດ້ລັກ ແຕ່ມາເອົາໄປ. ຂ້ອຍບໍ່ໄດ້ລັກຄົນເຈົ້າເດີ, ແຕ່ວ່າເຂົາເຂົ້າໄປປະເທດຂ້ອຍ. ລັດຖະບານເປັນຫຍັງບໍ່ຈັບຈຳພວກນີ້ຈັກເທື່ອອີກ? ເຜີໆມີຮອດນາຍໜ້າເປັນຄົນລາວ. ຄັນວ່າຈັບນາຍໜ້າກໍສອງສາມມື້ກໍໄດ້ອອກມາ, ເພາະເອົາເງິນແກງໃສ່ໜ້າຫັ້ນບາດດຽວ. ຄົນຊາດອື່ນເຂົ້າມາປະເທດລາວ ແລ້ວເຮັດທຸກສິ່ງທຸກຢ່າງ ແລະ ລັດຖະບານບໍ່ປົກປ້ອງປະຊາຊົນ. ອັນນີ້ກໍເປັນຕາໜ້າອາຍຕາຢາກເດີພີ່ນ້ອງເດີ, ບໍ່ແມ່ນວ່າເອົາອອກມາຂາຍໜ້າຂາຍຕາລັດຖະບານເດ້, ເຮົາເອົາມາລົມກັນ. ປະເທດອື່ນເຂົາບໍ່ເປັນກໍມັນນີ້ນະ. ຢາກໃຫ້ລັດຖະບານນັ້ນປົກປ້ອງປະຊາຊົນ ແລະ ປົກປ້ອງຊາດ. ຖ້າລັດຖະບານບໍ່ເບິ່ງບໍ່ແຍງປະຊາຊົນແລ້ວ, ແລ້ວພວກເຈົ້າມີໄວ້ເຮັດຫຍັງລັດຖະບານນີ້? ກໍດຽວວ່າລັດຖະບານເບິ່ງທຸກເບິ່ງສຸກຂອງປະຊາຊົນ, ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນ. ລັກເອົາລູກຫຼານ, ມາເອົາລູກຫຼານ ທັງຕໍ່ໜ້າກອງຫຼອນບໍ່ມີເຫັນ, ຕຳຫຼວດບໍ່ມີເຫັນ, ທະຫານບໍ່ມີເຫັນ, ນາຍົກບໍ່ມີເຫັນ, ປະທານປະເທດບໍ່ມີເຫັນ. ເຈົ້າເມືອງເຈົ້າແຂວງແຮ່ງບໍ່ເວົ້າ, ເລາະກິນເຫຼົ້າ ເລາະກິນເບຍລາວຢູ່, ບໍ່ໄດ້ສົນ. ຜູ້ແທນຫັ້ນເດ້, ກໍດຽວວ່າຜູ້ແທນຢູ່ເຂດນີ້ ລະເບິ່ງເຂດຂອງຕົນເອງ, ເບິ່ງຄວາມທຸກຄວາມຍາກຂອງປະຊາຊົນຂອງຕົນເອງ, ແລ້ວໄປສະເໜີນຳສະພາ, ກໍດຽວວ່າເຮັດແນວນັ້ນ. ຄັນບໍ່ເຮັດແນວນັ້ນ ກໍໃຫ້ປະຊາຊົນລະຄິດເອງພີ່ນ້ອງ. ຜູ້ໃດມີເງິນມີຄຳ ໄປພາດີ ໄປດອງ ໄປວັນເກີດ ກັບພວກເຈົ້າກໍມ່ວນແທ້, ນຸ່ງເຄື່ອງງາມ, ດອກໄມ້ກໍເຕັມແທ້ສະຖານທີ່ຫັ້ນນະ. ແຕ່ພວກເຈົ້ານັ້ນລືມເບິ່ງເຂດບ້ານນອກຄອກຄະແມເດີ. ພວກເຈົ້າຈະຢູ່ໃນຕົວເມືອງຫັ້ນນະ, ສົມມຸດປະເທດລາວເປັນຄົນຜູ້ໜຶ່ງ, ຂ້າພະເຈົ້າຈະສົມມຸດໃຫ້ເບິ່ງ. ຄົນຢູ່ໃນຕົວເມືອງວຽງຈັນ ຜູ້ຮັ່ງຜູ້ມີນະ ເປັນຫົວໃຈຂອງຄົນຜູ້ນັ້ນ, ຫົວໃຈຂອງຄົນຜູ້ນັ້ນ ມ່ວນແຫຼະຫົວໃຈນີ້ ເພາະມັນຍັງຢູ່ໃກ້ຕີນ, ຍັງຢູ່ໃກ້ມື, ຍັງຢູ່ໃກ້ແຂ້ງ, ຢູ່ໃກ້ຂາ. ຫົວໃຈນີ້ມ່ວນແຫຼະ ບໍ່ຮູ້ນະ, ບໍ່ຮູ້ວ່າມືນີ້ເປັນຈັ່ງໃດ, ບໍ່ຮູ້ວ່າຕີນເປັນຈັ່ງໃດ. ແຕ່ວ່າມືຕີນນີ້ແມ່ນພະຍາດກິນໝົດແລ້ວ. ກິນເຂົ້າມາ ກິນເຂົ້າມາ ທັງຕີນກໍກິນຂຶ້ນ ກິນຂຶ້ນ ກິນຂຶ້ນ ແຕ່ຫົວໃຈຍັງເຕັ້ນກຸບ. ມື້ໃດມື້ໜຶ່ງ ພະຍາດຈະໄປຮອດພວກເຈົ້າ ຮອດຫົວໃຈຫັ້ນນະ. ຄົນຮັ່ງຄົນມີປັດຈຸບັນນະ ຈຳພວກເຕັ້ນລຳບໍ ຈຳພວກນຸ່ງເຄື່ອງນຸ່ງອວດໂອດກັນ ຂ້ອຍມີເງິນລ້ານ ເຈົ້າມີເງິນແສນນີ້ນະ. ມື້ໃດມື້ໜຶ່ງ ບໍ່ດົນ ພະຍາດເຂົ້າໄປຫາຄົນນີ້ ມັນຈະເຂົ້າໄປຫາຫົວໃຈຂອງພວກເຈົ້າ ເພາະພວກເຈົ້ານັ້ນບໍ່ເບິ່ງມື ບໍ່ເບິ່ງຫົວເຂົ່າ ບໍ່ເບິ່ງຕີນ ໝາຍເຖິງວ່າບໍ່ເບິ່ງບ້ານນອກຄອກຄະເມ ບໍ່ເບິ່ງປະຊາຊົນດ້ວຍກັນ ຮູ້ວ່າຕົນເອງຮັ່ງມີດີໄດ້ ແລ້ວກໍພາກັນມິດຕີກອງກິນເຫຼົ້າລູກດຽວ ແລ້ວກໍຍໍຫຍັນກັນ ຫຼິ້ນເສັ້ນຫຼິ້ນສາຍ. ບໍ່ແມ່ນລູກອີ່ແມ່ກູດອກ ກູໄທໃນເມືອງ ກູຮັ່ງ ອັນນັ້ນຄົນບ້ານນອກ ໄຟຟ້າກໍບໍ່ມີ ນ້ຳກອກນ້ຳຫຍັງກໍບໍ່ມີ ນ້ຳປະປາກໍບໍ່ມີ ບໍ່ແມ່ນອີ່ພີ່ອີ່ນ້ອງກູ ເຂົາຊິຕາຍມື້ໃດກໍຢ່າ. ອັນນີ້ແມ່ນຄວາມຄິດຂອງພວກເຈົ້າ ຫຼືພວກເຈົ້າບໍ່ສົນເລີຍ. ເຂົາຈະຕາຍໝົດປະເທດກໍຢ່າ ກູຍັງເຕັ້ນລຳຢູ່ ເພາະຈຳພວກມີບັນຫານີ້ ຈຳພວກກຸ່ມຄົນບໍ່ດີນີ້ ບໍ່ທັນໄດ້ມາແຕະຕ້ອງພວກເຈົ້າເທື່ອ. ໃນອະນາຄົດເຂົາຈະມາຮອດພວກເຈົ້າ. ປັດຈຸບັນເຂົາຈະເຮັດໃຫ້ພວກເຈົ້າເປັນຄົນຕາຟາງ ໝາຍເຖິງເຈົ້າຈະມີເງິນ ເຈົ້າຈະມີຄຳ ເຂົາຈະໂດຍເຈົ້າ. ແຕ່ຜູ້ຢູ່ທາງນອກ ບ້ານນອກເມືອງ ຜູ້ທຸກຜູ້ຍາກ ເຂົາຈະເຮັດທຸກສິ່ງທຸກຢ່າງ ລັກເດັກນ້ອຍ ເອົາລູກຫຼານໄປເປັນໂສເພນີ ຄ້າມະນຸດ ເອົາເປັນຂີ້ຂ້າມ້າໃຊ້ ມາເອົາແຕ່ງເປັນລູກເປັນເມຍ ໄປຄ້າໄປຂາຍຢູ່ປະເທດຈີນ ຈັກກີ່ພັນຄົນປັດຈຸບັນ ຜູ້ຍິງຢູ່ໃນປະເທດລາວ. ແຕ່ພວກເຈົ້າບໍ່ເຫັນ ແຕ່ພວກເຈົ້າບໍ່ຮູ້ ເພາະພວກເຈົ້າບໍ່ສົນ ພວກເຈົ້າເພີດ ພວກເຈົ້າເພີນ. ຂ້ອຍບໍ່ໄດ້ໂຈມຕີເຈົ້າເດີ ພວກເຈົ້າເດີ ແຕ່ຂ້ອຍຢາກໃຫ້ພວກເຈົ້າເປັນຄົນຫົວຊາດນິຍົມ ເບິ່ງກັນແດ່. ຖ້າຈະຮັ່ງຈະມີ ແລ້ວກໍຢ່າງຂີ້ຮ້າຍກໍເບິ່ງຊະ ປະເທດລາວນີ້ເຂດນ້ຳເດັ່ນໄປຮອດໃສ? ແຕ່ລະບ້ານແຕ່ລະເມືອງປົກຄອງກັນຈັ່ງໃດ? ຊີວິດຂອງປະຊາຊົນເດ ເປັນຈັ່ງໃດ? ມີຊາດອື່ນມາເອົາລັດເອົາປຽບບໍ່ ຫຼືວ່າເຂົາສະໜຸກສະໜານແບບພວກເຈົ້າຢູ່ນີ້? ຢາກໃຫ້ພວກເຈົ້າຄິດແນວນັ້ນ. ບໍ່ດັ່ງນັ້ນ ຈຳພວກກຸ່ມຄົນບໍ່ດີນີ້ ມື້ໃດມື້ໜຶ່ງເຂົາຈະຮອດພວກເຈົ້າ. ປັດຈຸບັນນີ້ເຂົາອາດຈະຢູ່ແຂນຊອກ ຫຼືວ່າຢູ່ຫົວເຂົ່າ. ເຂົາຈະກິນມາ ກິນມາ ເຂົາຈະໃຊ້ອຳນາດເຂົາ ເຂົາຈະເລີ່ມຕົ້ນຕັ້ງແຕ່ຄົນທຸກແບບປັດຈຸບັນນີ້ລະ. ຄົນຈີນເຂົ້າໄປເອົາສວນຄົນ ເຂົ້າໄປເອົາດິນຂອງຜູ້ຄົນ ເອົາໄມ້ງ່າໃສ່ຜູ້ນັ້ນ ງ່າໃສ່ຜູ້ນີ້. ອັນນັ້ນແປວ່າຄົນຢູ່ນອກ ໝາຍເຖິງວ່າຢູ່ແຂນຢູ່ຂາ ເພາະພວກເຈົ້າເປັນຫົວໃຈ ມັນຍັງໄກ ພວກເຈົ້າບໍ່ສົນ. ທຳມະດາຫວາ ຄົນຈີນເຂົ້າໄປປະເທດລາວ ໄປເຮັດແນວນັ້ນ ໄປກົດຂີ່ຂົ່ມເຫງ ໄປຕີໄປຂ້າ ໄປເອົາລັດເອົາປຽບ ໄປເອົາດິນເອົາດອນຂອງປະຊາຊົນແບບບໍ່ຖາມຜູ້ໃດ ຢາກໄດ້ຢູ່ໃສລະເຂົ້າໄປເອົາໂລດ. ພວກເຈົ້າໝົດທຸກຄົນພາຍໃນປະເທດນັ້ນ ຕ້ອງຈັບມືຖືແຂນກັນ ເປັນຫູເປັນຕາຊ່ອຍກັນ. ພໍໄລ່ໜີ ໄລ່ໜີ ພໍເນລະເທດໜີ ພໍເນລະເທດໜີ ພໍຍັດເຂົ້າຄຸກ ຍັດເຂົ້າຄຸກ. ມັນຕ້ອງເປັນແນວນັ້ນ ແຕ່ປະເທດລາວບໍ່ເປັນ. ຂ້າພະເຈົ້າງຶດ ຂ້າພະເຈົ້າເປັນລາວນອກຢູ່ສະຫະລັດອາເມລິກາ ຫຼຽວເຂົ້າໄປເຫັນແນວນີ້ ລະບໍ່ມີຜູ້ໃດປາກ ບໍ່ມີຜູ້ໃດເວົ້າ ງຽບໝົດທຸກປະເທດ ໝົດປະເທດ ບໍ່ວ່າບ້ານໃກ້ເຮືອນຄຽງ ບໍ່ວ່າເຈົ້າເມືອງເຈົ້າແຂວງ ບໍ່ວ່າກອງຫຼອນ ອັນຜູ້ເກັ່ງໆຈັບຄົນລາວຫັ້ນ ລະບໍ່ມີເຫັນ ໃຫ້ຄົນລາວ ໃຫ້ຄົນຈີນໄລ່ຂ້າໄລ່ຟັນປະຊາຊົນຂອງຕົນເອງ. ຖ້າເປັນແນວນີ້ ແບບປັດຈຸບັນນີ້ ອີກ 30 ປີໄປ ອະນາຄົດລູກຫຼານພວກເຈົ້າຊິເປັນຈັ່ງໃດ? ຜູ້ຢູ່ໃນຕົວເມືອງນີ້ແຫຼະ. ຄິດເດີພີ່ນ້ອງເດີ, ຂ້າພະເຈົ້າມາເຕືອນເດ້, ບໍ່ໄດ້ມາໂຈມຕີ. ຂ້າພະເຈົ້າມາເຕືອນ ເປີດຫູເປີດຕາພວກທ່ານເອງ, ເພາະພວກທ່ານ ແລະ ແມ່ນຄອບຄົວຂອງຂ້າພະເຈົ້າ. ຂ້າພະເຈົ້າເຫັນສິ່ງທີ່ບໍ່ດີແນວນີ້ເກີດຂຶ້ນຢູ່ໃນປະເທດລາວ, ຂ້າພະເຈົ້າໄດ້ ຈຶ່ງວ່າຕັດສິນໃຈອອກມາປາກມາເວົ້າຫັ້ນນະ, ເພື່ອຢາກໃຫ້ຄົນລາວນັ້ນມີມົກ ມີໃຈ ມີເອກະລາດ ເປັນເຈົ້າຂອງປະເທດ. ຄັນເປັນເຈົ້າຂອງປະເທດແລ້ວ, ຕົນເອງຕ້ອງເຂັ້ມແຂງ, ຕົນເອງຕ້ອງມີສິດ, ບໍ່ໃຫ້ຊາດອື່ນເຂົ້າມາໄດ້. ຢາກໄດ້ຫຍັງກໍຊິໄດ້ ບໍ່ໄດ້. ມັນຕ້ອງມີກົດໝາຍ. ຖ້າມີກົດໝາຍແລ້ວ, ລັດຖະບານບໍ່ນຳມາໃຊ້, ກໍສະແດງວ່າຄວາມຜິດຂອງລັດຖະບານ. ໝົດທຸກຄົນຢູ່ພາຍໃນປະເທດຕ້ອງຊີ້ມືໃສ່ລັດຖະບານ, ເພາະພວກເຈົ້າບໍ່ເຮັດວຽກ. ຄັນບໍ່ເຮັດວຽກລະປ່ຽນ, ປ່ຽນອອກ. ຜູ້ນຳເຮົາບໍ່ໄດ້ເລື່ອງແລ້ວ. ພວກເຈົ້າບໍ່ໄດ້, ພວກເຈົ້ານຳພາຊາດບໍ່ໄດ້, ພວກຂ້ອຍມີຄວາມທຸກ, ພວກຂ້ອຍມີຄວາມຍາກ. ນອກຈາກໄລ່ຟັນໄລ່ຂ້າຄົນລາວອອກ, ເຕັ້ງໂຕນໂຍນໜີອອກຈາກປະເທດລາວຍັງບໍ່ແລ້ວ, ຍັງມາເອົາດິນເອົາດອນຂອງພໍ່ລຸງແມ່ປ້າອີກ. ດັ່ງນັ້ນພີ່ນ້ອງ ທະຫານ ຕຳຫຼວດ, ຖ້າພວກເຈົ້າເປັນຄົນທີ່ເປັນຄົນລາວ, ຮັກຊາດລາວ, ຮັກປະຊາຊົນລາວ, ພວກເຈົ້າຄວນນຳພາປະຊາຊົນ ປ່ຽນການນຳ, ເພາະການນຳແນວນີ້ມັນລົ້ມເຫຼວ. ອັນການນຳແນວນີ້ລະ ເກີດເປັນມື້ມັນຊິເລາະຂາຍແຕ່ຊາດ ແລ້ວກໍສຸມກັນ. ຈັກແມ່ນສຸມຫຍັງ, ສຸມຢູ່ຫັ້ນ, ສຸມກັນແລ້ວກໍເຈົ້າຍ້ອງຂ້ອຍ, ຂ້ອຍຍ້ອງເຈົ້າ. ປະເທດນັບມື້ນັບທຸກ, ນັບມື້ນັບລົງ, ນັບມື້ນັບລົງເຫວ. ໄດ້ຍິນຂ່າວວ່າ ສະຫະພາບຢູໂຣບໄປຊ່ອຍ 672 ລ້ານຢູໂຣ. ເພິ່ນວ່າຈະໃຫ້ປະເທດຊາດນີ້ຢູ່ດີມີສຸກ, ຮັກສາຕົ້ນໄມ້ທຳມະຊາດຊັ້ນເດ້, ເພິ່ນເຊັນກັນຫັ້ນນະ. ໄປລາຍງານເຂົາຫັ້ນດີໝົດທຸກແນວ. ແມ່ນ້ຳລຳທານກໍດີໝົດ, ຄົນຈີນກໍບໍ່ໄດ້ຫຍັງມາໃສ່ດອກທ່ານເອີຍ. ປູປານານ້ຳກໍ ໂອ້ຍ ຫຼາຍດຽວນີ້ນະ, ບໍ່ມີເຄມີກໍ ບໍ່ມີສານພິດຫຍັງຕົກຢູ່ໃນແມ່ນ້ຳລຳທານປະເທດລາວນະ. ຕົ້ນໄມ້ພວກເຮົາກໍບໍ່ໄດ້ພາກັນຕັດ. ເຂົາກໍຊ່ອຍ ດີໃຈລະ. ຊ່ອຍກັບຜູ້ໃດ ຊ່ອຍຜູ້ໃດ ຊ່ອຍລັດຖະບານພຸ້ນດອກ. ພີ່ນ້ອງບໍ່ຕ້ອງດີໃຈເດີ, ເງິນກໍເຂົ້າຫາລັດຖະບານພຸ້ນລະ. ອັນນີ້ລະເຮັດໃຫ້ຂ້າພະເຈົ້າພູມໃຈໂຕໜຶ່ງ ທີ່ລັດຖະບານອາເມລິກາບໍ່ໄປເລາະຊ່ອຍໂລກຫັ້ນນະ, ເປັນແນວນີ້ລະ. ຊ່ອຍໄປລະລັດຖະບານເອົາເງິນລະເງິນປະຊາຊົນ, ເງິນພວກເຮົາເຮັດລາເຮັດການ ຕັດໄປ ໄປຊ່ອຍໂຈນ ມັນບໍ່ໄດ້. ດັ່ງນັ້ນພີ່ນ້ອງ, ການເປັນເຈົ້າຂອງປະເທດ, ການເປັນເຈົ້າຂອງຕົນເອງ, ການຮັກເຈົ້າຂອງຕົນເອງ ລະແມ່ນຍາກເດ້, ບໍ່ແມ່ນງ່າຍໆເດ້. ເຮົານີ້ນະ ເກີດເປັນຄົນມານະ ເຮົາຊິຮັກເຮົານະ ກໍຍັງຍາກແລ້ວ. ຢູ່ພາຍໃນ ສປປ ລາວເດ້, ປະເທດອື່ນນີ້ສະບາຍ, ຢູ່ອາເມລິກາສະບາຍ. ຂ້ອຍຮັກຂ້ອຍ, ຂ້ອຍຢາກຕື່ນຍາມໃດຕື່ນ, ວຽກໂຕໃດຂ້ອຍມັກ ຂ້ອຍໄປເຮັດ, ຂ້ອຍໄປຮຽນເອົາ. ແຕ່ຢູ່ໃນ ສປປ ລາວ ຮັກພວກເຈົ້າຍາກ, ເພາະພວກເຈົ້າມີຄົນບອກພວກເຈົ້າໃຫ້ຮັກນັ້ນຮັກນີ້, ຍາມຕື່ນໄດ້ຕື່ນ, ຍາມລຸກໄດ້ລຸກ, ຍາມກິນໄດ້ກິນ. ຢາກປາກຫຍັງກໍບໍ່ໄດ້, ຢາກເວົ້າຫຍັງກໍບໍ່ໄດ້, ເພາະມັນຜິດກັບນະໂຍບາຍຂອງການນຳຂັ້ນເທິງເພິ່ນ. ມັນເປັນມານີ້ໄດ້ 50 ປີລະ. ຄົນຕ່າງຊາດ ໂດຍສະເພາະແມ່ນຈີນ ແລະ ຫວຽດນາມ ເຂົ້າໄປໃນປະເທດ, ເຂົາເຮັດໝົດທຸກສິ່ງທຸກຢ່າງ, ລັດຖະບານລາວບໍ່ແຕະບໍ່ຕ້ອງເຂົາ, ເຂົາກໍເລີຍໄດ້ເລີ່ມ. ມັນຊິມີປະເທດໃດ ມີຜູ້ຊາຍໄປເອົາໄມ້ໄລ່ຜູ້ຍິງ ແງ່ໃສ່ຜູ້ນັ້ນ ງ່າໃສ່ຜູ້ນີ້? ຄັນປະເທດອື່ນເຂົາກໍຈັບເຕະເຂົ້າຄຸກແລ້ວຊັ້ນຕົວະຫັ້ນນະ. ວ່າບໍ່ເຊື່ອໄປງ່າໃສ່ພີ່ນ້ອງໄທໄປ. ໄປໂລດ ມັນບໍ່ວິດດອກ. ຍ້ອນການນຳເຮັດໃຫ້ປະຊາຊົນແຕກແຫງ, ເຮັດໃຫ້ປະຊາຊົນນີ້ບໍ່ມີຄວາມເຊື່ອໝັ້ນໃນຕົນເອງ. ຜົວກັບເມຍກໍຍັງບໍ່ເຊື່ອກັນປັດຈຸບັນ. ເຈົ້າປາກຫຍັງເວົ້າຫຍັງ ເຈົ້າຕ້ອງໄດ້ຍ້ອງພັກຍ້ອງລັດ. ສຳລັບຊີວິດຂອງປະຊາຊົນ ຖວາຍໃຫ້ລັດຖະບານລາວຜູ້ດຽວ. ຊີວິດລັດຖະບານລາວເດຊັ້ນນະ ເປັນຫຍັງບໍ່ຊ່ອຍຊາດແດ່? ເຂົາບໍ່ຊ່ອຍ, ເຂົາຊ່ອຍແຕ່ຄວາມປາກຄວາມເວົ້າ, ດີໝົດທຸກແນວ. ແຕ່ທີ່ຈິງນັ້ນ ເຂົາເຮັດແນວໜຶ່ງ ເຂົາປາກແນວໜຶ່ງ. ຊິມີລັດຖະບານລາວຊຸດໃດ ພັກໃດ ທີ່ມີເງິນສ່ຳກັບພັກປະຊາຊົນປະຕິວັດລາວປັດຈຸບັນ? ແຕ່ລະຄົນ ແຕ່ລະທ່ານ ມີເງິນຈັກກີ່ລ້ານແຕ່ລະຄົນ? ລຸ້ນລັດຖະບານເກົ່າວ່າເພິ່ນບໍ່ດີ, ເພິ່ນກໍບໍ່ໄດ້ມີເງິນຮອດແສນ, ບໍ່ໄດ້ມີເງິນຮອດໝື່ນໂດລາ, ເພາະເພິ່ນບໍ່ໄດ້ຂາຍນັ້ນຂາຍນີ້. ແຕ່ປັດຈຸບັນນີ້ ມັນເປັນຫຍັງໜ້າມືເປັນຫຼັງມື? ໂລກເຂົາຊິງເຂົາຊອມ. ລາວຕໍ່ໄປ ຖ້າລັດຖະບານນີ້ຈະແລ່ນນຳກົ້ນຈີນ, ແລ່ນນຳກົ້ນຫວຽດ, ຊີວິດຂອງປະຊາຊົນລາວແນ່ນອນ ນັບມື້ນັບທຸກ, ນັບມື້ນັບຍາກ. ເຜີໆຊາດລາວຈະສິ້ນຊາດພາຍໃນ 40-50 ປີໄປທາງໜ້າ, ເພາະຄົນລາວຈະເສຍຊີວິດເກີດນ້ອຍ. ເດັກນ້ອຍບໍ່ໄດ້ຮຽນໜັງສື, ເຂົ້າໂຮງຮຽນ 5 ປີ ຂຽນຊື່ເຈົ້າຂອງບໍ່ໄດ້. ປັດຈຸບັນແຮ່ງພາກັນອອກໂຮງຮຽນທົ່ວປະເທດ, ຈົບປະຖົມລະເຊົາລະ. ເຂົ້າໄປເຮັດຫຍັງເຂົາວ່າ? ເຂົ້າໄປເສຍເງິນເສຍຄຳພໍ່ແມ່, ມັນແຮ່ງທຸກລະ ພໍ່ແມ່ນີ້ກໍໄດ້. ອອກມາລາການເພິ່ນມີໝົດລະ, ເອົາປະໃຫ້ລູກໃຫ້ຫຼານເພິ່ນ. ຈົບມາບໍ່ມີເງິນຊື້ເຂົ້າການ, ເພາະລູກຫຼານເພິ່ນເອົາໝົດລະ. ອັນນີ້ແມ່ນເຫດຜົນຂອງເຂົາ. ທີ່ຈິງປະຊາຊົນລາວ, ລູກປະຊາຊົນລາວ ເຂົາບໍ່ໄດ້ຢາກອອກໂຮງຮຽນດອກ, ເຂົາກໍສະຫຼາດຢູ່. ຮຽນໄປກໍບໍ່ມີອະນາຄົດ, ຮຽນໄປຍັງໄດ້ລ້າງຖ້ວຍຄືເກົ່າ, ແມ່ນຊິຮຽນໄປຫຍັງ? ດັ່ງນັ້ນ ເຮັດໃຫ້ການສຶກສາຢູ່ໃນປະເທດລາວລ້າຫຼັງ, ອ່ອນແອ. ຍ້ອນໃຜ? ຍ້ອນລັດຖະບານເດີ, ບໍ່ໄດ້ຕິປະຊາຊົນດອກ. ຄັນເບິ່ງຄັກໆນີ້ ບາງເທື່ອຂ້າພະເຈົ້າຄິດວ່າລັດຖະບານນີ້ກໍຕັ້ງວ່າຢາກເຮັດໃຫ້ຊາດລົ້ມຈົມ ແລ້ວກະຢາກເຂັ່ນຂ້າປະຊາຊົນລາວທາງອ້ອມ, ເພາະພວກເຈົ້າບໍ່ມີໂອກາດຈະຊ່ອຍປະຊາຊົນຈັກເທື່ອ. ນັບຕັ້ງແຕ່ນ້ຳຖ້ວມ, ແຜ່ນດິນໄຫວ, ເຂື່ອນແຕກ ອັນໃດກໍຢ່າ, ພວກເຈົ້າບໍ່ໄດ້ໄປຊ່ອຍ. ຂະໜາດຕ່າງຊາດເຂົາເຫັນເຂົາຍັງຢາກຊ່ອຍ, ແຕ່ລັດຖະບານຕົນເອງບໍ່ເປັນຕາສາເທດ, ເປັນຝີໃສ່ຂີ້ແຮ່ນັ່ງຢູ່ຫ້ອງແອພຸ້ນ. ແລ້ວເຮັດຈັ່ງໃດຊາດຊິຈະເລີນຮຸ່ງເຮືອງນຳໝູ່? ຄັນພວກເຮົາ ຕົວຢ່າງຂ້າພະເຈົ້ານີ້ ໃນນາມປະຊາຊົນລາວ, ເຄີຍເປັນປະຊາຊົນລາວຜູ້ໜຶ່ງ, ເປັນຜູ້ທີ່ຮັກເຊື້ອແພງຊາດ ແລະ ຮັກນັບຖືຄົນລາວ, ອອກມາປາກມາເວົ້າ ກໍວ່າຂ້າພະເຈົ້ານີ້ໂຈມຕີ, ກໍວ່າຂ້າພະເຈົ້ານີ້ໃສ່ຮ້າຍປ້າຍສີ, ວ່າຂ້າພະເຈົ້ານີ້ເປັນສົບເປັນປາກ. ສິ່ງທີ່ຂ້າພະເຈົ້າເວົ້ານີ້ແມ່ນຈຸດອ່ອນຂອງລັດຖະບານ. ສະເໜີຂຶ້ນມາ ບໍ່ແມ່ນຈະໃຫ້ລັດຖະບານໜ້າອາຍດອກ. ສະເໜີຂຶ້ນມາຢາກໃຫ້ພວກເຈົ້ານັ້ນປ່ຽນແປງ. ເພື່ອໃຜ? ເພື່ອປະຊາຊົນ 7 ລ້ານຄົນຢູ່ພາຍໃນປະເທດ. ບໍ່ແມ່ນເພື່ອຂ້າພະເຈົ້າເດີ. ເພື່ອພວກເຈົ້າເອງຈຶ່ງມາປາກມາເວົ້າ. ໃນນາມຄົນລາວຜູ້ໜຶ່ງ, ຂ້າພະເຈົ້າຈັ່ງວ່າ ເຮົາຕ້ອງໄດ້ເວົ້າ, ເຖິງຄົນຈະບໍ່ມັກກໍຢ່າ. ຄວາມປາກຄວາມເວົ້າທີ່ມັນດີ, ຄວາມປາກຄວາມເວົ້າທີ່ມັນເປັນທຳ, ຄວາມປາກຄວາມເວົ້າທີ່ຖືກຕ້ອງ, ສ່ວນຫຼາຍບໍ່ເຂົ້າຫູຄົນ, ໝາຍເຖິງວ່າຄົນລັງກຽດ ໂດຍສະເພາະຄົນລາວເຮົາ ລັງກຽດຄົນດີ ຄົນລາວເຮົານະ ຜູ້ໃດເກັ່ງ ຜູ້ໃດດີ ຜູ້ໃດມີຄຸນສົມບັດ ຊັງ ໄປແຂ່ງກໍບໍ່ໄດ້ ຕັ້ງໄປເລືອກເອົາໂຈນ ຢູ່ນອກຄືກັນ ຢູ່ໃນຄືກັນ. ຜູ້ໃດເວົ້າດີແດ່ ຜູ້ໃດນິໄສດີແດ່ ຜູ້ໃດຊິຮັບໃຊ້ສັງຄົມແດ່ ເວົ້າລະ ລົມກັນອຸ້ມອິ້ມອຸ້ມອິ້ມໃນຄົນລາວເຮົາ. ຜູ້ໃດໄຮໂຊແດ່ ແລ້ວກະຕົວະໄປນຳແດ່ ນິໄສຂີ້ລັກມັກສົກແດ່ ກິນຫົວຜູ້ອື່ນແດ່ ມັກ ມັກຫຼາຍ. ປ່ຽນເດີພີ່ນ້ອງເດີ ສັງຄົມລາວ ຂ້າພະເຈົ້າເວົ້າຕະຫຼອດ ເພື່ອຢາກໃຫ້ພວກເຮົາເປັນຄົນດີແບບຊາວໂລກເຂົາ. ມີເຮົາກໍວ່າມີ ທຸກເຮົາກໍວ່າທຸກ ຊ່ອຍໄດ້ເຮົາກໍວ່າຊ່ອຍໄດ້ ຜູ້ໃດເປັນຈັ່ງໃດເຮົາກໍເວົ້າເປັນຈັ່ງນັ້ນ ເພາະເວົ້າແນວນັ້ນມັນແມ່ນຄວາມຖືກຕ້ອງ. ຄົນລາວເຮົາບໍ່ຢາກຮັບເອົາຄວາມຖືກຕ້ອງຫັ້ນນະ ບໍ່ດີພີ່ນ້ອງ. ດັ່ງນັ້ນພີ່ນ້ອງ ໃນນາມລາຍການສາຍເລືອດດຽວກັນຄ່ຳຄືນມື້ນີ້ ຂ້າພະເຈົ້າກໍຈະໄດ້ຄິດເຖິງພີ່ເຖິງນ້ອງຫັ້ນລະ ເພາະວ່າຄັນຈະເວົ້າເຖິງສາຍເລືອດ ລະແມ່ນຄອບຄົວດຽວກັນໄດ໋ພີ່ນ້ອງໄດ໋. ພວກເຮົາລະຢູ່ສະໜຸກສະບາຍຢູ່ອາເມລິການີ້ນະ ຄົນລາວນອກນີ້ນະ ລະພີ່ນ້ອງຢູ່ໃນປະເທດລາວຫັ້ນ ຄຸນຫົວເຫຼົ່າເກົາຫົວຫຍ້າ. ນອກຈາກນັ້ນຍັງມີຄົນຕ່າງຊາດມາກົດຂີ່ຂົ່ມເຫງ ສ່ຳກັບວ່າປະເທດລາວນີ້ລະບໍ່ມີເຈົ້າຂອງ ຊາດອື່ນເຂົ້າໄປລະຈະໄດ້ຫຍັງລະໄດ້. ລັດຖະບານເພິ່ນບໍ່ໄດ້ຫົວໃສໃຈຊາ ເພາະເພິ່ນຖືກຊື້ຈ້າງຈາກຄົນຕ່າງຊາດ ເຮັດໃຫ້ພີ່ນ້ອງຂອງພວກເຮົາທຸກຍາກ. ກ່ອນຈະອຳລາພາຈາກພີ່ນ້ອງ ສະຫຼຸບຄ່ຳຄືນມື້ນີ້ ຂ້າພະເຈົ້າເວົ້າເຖິງເສດຖະກິດປ່ຽນແປງ, ໂລກປ່ຽນແປງ ແລະ ເສດຖະກິດກໍເລີຍປ່ຽນແປງ. ລັດຖະບານຂອງພວກເຮົາ ໝາຍເຖິງອາເມລິການີ້ລະ ເພິ່ນປະກາດຂຶ້ນ ຈະປ່ຽນເສດຖະກິດນີ້ໃຫ້ມາເປັນຝ່າຍຂອງພວກເຮົາ ເພາະພວກເຮົາເສຍປຽບມາຫຼາຍລະ. ຊາວໂລກກໍເລີຍມີການເຄື່ອນໄຫວ ຜູ້ປາກ ຜູ້ເວົ້າ ຜູ້ໂຈມຕີ ແນວໃດກໍມີ ແຕ່ພວກເຮົາກໍບໍ່ໄດ້ເວົ້າຫຍັງ. ສິດສຽງຂອງພວກເຈົ້າ ຫຼືວ່າສິດສຽງຂອງປະເທດຂອງພວກເຈົ້າ, ແຕ່ສຳລັບປະເທດຂອງພວກເຮົາ, ຂ້າພະເຈົ້າສະໜັບສະໜູນກັບໂດນັລ ທຣຳ ທີ່ເພິ່ນເອົາພາສີອາກອນຂຶ້ນໃຫ້ແຕ່ລະປະເທດ. ເພື່ອຫຍັງ? ເປັນຫຍັງ? ເຫດຜົນຫຍັງ? ເພື່ອວ່າຢາກໃຫ້ຊາວໂລກນີ້ມາຄ້າມາຂາຍກັບອາເມລິການີ້ໃຫ້ມັນສະໝ່ຳສະເໝີກັນ. ບໍ່ໃຫ້ເຈົ້າເອົາປຽບຂ້ອຍ, ບໍ່ໃຫ້ຂ້ອຍເອົາປຽບເຈົ້າ. ບໍ່ວ່າປະເທດທຸກ, ບໍ່ວ່າປະເທດຍາກ, ກໍໃຫ້ມັນສ່ຳກັນ. ເຈົ້າທຸກບໍ່ໄດ້ໝາຍເຖິງວ່າເຈົ້າຈະໃຫ້ຄົນຮັ່ງເຂົ້າໄປປະເທດເຈົ້າແລ້ວ ແລະ ໄປຕົວະພວກເຮົາວ່າສິນຄ້າມາແຕ່ລາວ, ມັນລ້າສະໄໝແລ້ວ. ທີ່ຈິງມັນແມ່ນສິນຄ້າຈີນ, ສິນຄ້າຫວຽດ. ອັນນີ້ຂ້າພະເຈົ້າກໍໄດ້ອະທິບາຍໃຫ້ຟັງ. ແຕ່ວ່າການປ່ຽນແປງທຳມະດາ ມັນກໍຕ້ອງຍາກແດ່, ຂອງກິນກໍອາດຈະແພງຂຶ້ນ. ຂ້າພະເຈົ້າຄິດວ່າໃນອະນາຄົດມັນກໍຈະລົງມາຄືເກົ່າ. ການປ່ຽນແປງມັນຕ້ອງຍາກທຳອິດ ແລະ ຕໍ່ໄປມັນກໍຈະດີຂຶ້ນ. ແລະ ສອງມາ, ຂ້າພະເຈົ້າຄິດໄປເຖິງພີ່ເຖິງນ້ອງ, ຄິດເສຍມົກເສຍໃຈທີ່ເຫັນຄົນຈີນຜູ້ຊາຍຜູ້ໜຶ່ງເອົາໄມ້ໃຫຍ່ໆລະງ່າໃສ່ຜູ້ຍິງລາວຫັ້ນນະ, ນ້າສາວບໍ ຫຼືແມ່ປ້າບໍ ນ້ອງສາວບໍ ລະງ່າໃສ່ຜູ້ນັ້ນ ງ່າໃສ່ຜູ້ນີ້ຫັ້ນນະ. ອັນນີ້ໃນນາມຄົນລາວດ້ວຍກັນ, ຂ້າພະເຈົ້າຮູ້ສຶກເສຍໃຈ ແລະ ເສຍກຽດທີ່ເຫັນຄົນຊາດອື່ນເຂົ້າມາກົດຂີ່ຂົ່ມເຫງພີ່ນ້ອງຢູ່ພາຍໃນປະເທດ ແລ້ວເສຍໃຈທີ່ສຸດຕົວໜຶ່ງລະແມ່ນລັດຖະບານບໍ່ເໜັງ ບໍ່ຕີງ ບໍ່ປາກ ບໍ່ຊ່ອຍປະຊາຊົນຂອງຕົນເອງ. ດັ່ງນັ້ນ ເລື່ອງນີ້ລະແມ່ນເລື່ອງບັນຫາຂອງປະຊາຊົນລາວຢູ່ພາຍໃນປະເທດເດີ, ບໍ່ແມ່ນເລື່ອງຂອງຂ້າພະເຈົ້າເດ້. ຂ້າພະເຈົ້າບໍ່ໄດ້ໄປກະແນະກະແນໃສ່ປະເທດໃດ, ທີ່ຈິງບໍ່ຢາກມາເວົ້າຊ້ຳ, ແຕ່ຍ້ອນພວກເຮົາແມ່ນສາຍເລືອດດຽວກັນ. ຖ້າພວກເຈົ້າຮູ້ວ່າບັນຫານີ້ແມ່ນບັນຫາຂອງພວກເຈົ້າ, ໝາຍເຖິງປະຊາຊົນໝົດທຸກຄົນຢູ່ພາຍໃນປະເທດ, ພວກເຈົ້າຕ້ອງພາກັນແກ້ໄຂ, ແກ້ໄຂດ່ວນເທົ່າໃດແຮ່ງດີ, ເພາະເລື່ອງນີ້ມັນແມ່ນເລື່ອງຊຳຮ້າ. ເກີດມາໄດ້ 10-20 ປີລະ. ບໍ່ດັ່ງນັ້ນ ພວກເຈົ້າຈະເສຍໃຈ, ພວກເຈົ້າຈະເສຍດິນ, ພວກເຈົ້າຈະເສຍສິດເປັນຄົນລາວ ແລະ ພວກເຈົ້າຈະຕົກທຸກໄດ້ຍາກ 10 ຕໍ່ 20 ຕໍ່ ໃນອະນາຄົດ 10 ປີ ຫຼືວ່າ 20 ປີຕໍ່ໄປ. ອັນນີ້ດ້ວຍຄວາມຫວັງດີ. ຂ້າພະເຈົ້າຫວັງວ່າພີ່ນ້ອງຄົນລາວເຮົາທົ່ວໂລກຈະເຂົ້າໃຈກັນ ແລະ ຮັກແພງຊ່ວຍເຫຼືອເຊິ່ງກັນແລະກັນເດີພີ່ນ້ອງເດີ. ສິ່ງທີ່ຂ້າພະເຈົ້າຊ່ວຍໄດ້ກໍແມ່ນການປາກການເວົ້າ, ການອະທິບາຍໃຫ້ພວກເຮົາໝົດໂລກນີ້ລະ ຄົນລາວ, ໂດຍສະເພາະພີ່ນ້ອງຢູ່ພາຍໃນປະເທດ. ຖ້າຫາກວ່າພວກທ່ານເຂົ້າໃຈແລ້ວ ກໍສຸດແລ້ວແຕ່ຊີວິດຂອງພວກເຈົ້າເດີ. ເພາະຂ້າພະເຈົ້ານີ້ຈະໄປຊ່ອຍທຸກອັນທຸກແນວບໍ່ໄດ້ໃດ໋. ຂ້າພະເຈົ້າເຊື້ອຊາດລາວ ແຕ່ສັນຊາດອາເມລິກາ. ສິ່ງທີ່ຂ້າພະເຈົ້າເວົ້າເຮັດໄດ້ ກໍແມ່ນມີຕັ້ງແຕ່ປາກມາເວົ້ານີ້ລະ. ຫວັງວ່າພີ່ນ້ອງຂອງພວກເຮົາຈະມີມົກ ຈະມີໃຈ, ຢ່າສູ່ເປັນຄົນຂີ້ແບະ, ໂດຍສະເພາະຝ່າຍໃຊ້ຢູ່ໃນປະເທດລາວເດີ. ຄົນຈີນງ່າໄມ້ໃສ່ຜູ້ນັ້ນຜູ້ນີ້ຫັ້ນ ຂ້າພະເຈົ້າບໍ່ເຫັນຜູ້ຊາຍຈັກຄົນ. ອັນນີ້ແມ່ນການອ່ອນແອຂອງປະຊາຊົນລາວເອງ. ຄົນຈີນລະຜູ້ດຽວ, ຄົນລາວຄືໝົດບ້ານ ແລະ ໃຫ້ເຂົາກົດຂີ່ຂົ່ມເຫງ. ຕື່ນຂຶ້ນພີ່ນ້ອງ, ລັດຖະບານບໍ່ເບິ່ງພວກເຈົ້າ, ພວກເຈົ້າຕ້ອງເບິ່ງພວກເຈົ້າເອງ ແລະ ພວກເຈົ້າຈຳເປັນຕ້ອງໄດ້ເລືອກລັດຖະບານໃໝ່, ເລືອກພັກໃໝ່, ເລືອກຜູ້ໃໝ່, ເລືອກກຸ່ມໃໝ່. ຢ່າສູ່ເອົາໃດ໋ ເອົາກຸ່ມເກົ່ານີ້ນະ, ເອົາກຸ່ມເກົ່າແລ້ວ ໂອ້ຍ ປ່ຽນແລ້ວເດ້, ເພິ່ນປ່ຽນແລ້ວເດ້, ປ່ຽນຜູ້ນຳ, ປ່ຽນຊື່ໃໝ່ນະ. ໂນ ພີ່ນ້ອງ, ເບຍລາວມັນກໍເປັນເບຍລາວຢູ່ຫັ້ນ, ໄປຖອກໃສ່ຈອກໃດກໍຢ່າ, ມັນກໍຍັງເປັນເບຍລາວຢູ່. ຄັນເບຍລາວບໍ່ດີ, ເຮົາຕ້ອງເອົາເບຍແນວໃໝ່ ຫຼືວ່າເອົານ້ຳ. ອັນນັ້ນມັນຈະເປັນການປ່ຽນແປງເດີພີ່ນ້ອງເດີ. ຂໍຂອບອົກຂອບໃຈຫຼາຍໆນຳພີ່ນຳນ້ອງນຳນຸ່ງຜູ້ທີ່ເຂົ້າມາຮັບຊົມຮັບຟັງ ແລະ ຜູ້ທີ່ໃຫ້ກຽດຄວາມຂຽນຄວາມຄິດຄວາມເຫັນອອກມາເນາະພີ່ນ້ອງເນາະ. ຈັ່ງໃດກໍຢ່າ, ເຮົາຄົນລາວ, ເຮົາຄົນໄທ, ຈັ່ງໃດເຮົາກໍແມ່ນສາຍເລືອດດຽວກັນຫັ້ນລະ. ໃຫ້ຮັກໃຫ້ແພງກັນເດີພີ່ນ້ອງເດີ. ພົບກັນໃໝ່ໃນໂອກາດໜ້າພີ່ນ້ອງ. ສະບາຍດີ. ປະເທດລາວຈົ່ງຈະເລີນ. ບາດນີ້ກູກໍວ່າລະບໍ ຫາກິນຫົວມຶງເອີຍ. ມື້ແລງຊິໄດ້ລຳບໍ່ເນາະ? ຊິບໍ່ໄດ້ເກັບຂອງເມືອຄືນບໍ່ເນາະ? ຈະມາໂພດມາໂພແຕ່ຫົນທາງນີ້. ອ້າວ ພີ່ນ້ອງເອີຍ ເບິ່ງຊ່ອຍຂ້ອຍແດ່ ພຸ້ນບັກນ້ອຍໆໂຕນັ້ນຫາຍໄປໃນກີບເມກ ຊິເຫັນບໍ່ໄດ້ແມ່ມັນບາດນີ້. ຫາຍໄປເລີຍ. ໂອ້ຍ ເບິ່ງແດ່ ພະນັກງານການຈັດຕັ້ງຂ້ອຍສະນັ້ນຢູ່. ນັ່ງລຽນກັນໃສ່ລະຢູ່. ອ້າວ ພຸ້ນປົກໜ້າປົກຫຼັງຢູ່. ມື້ແລງນີ້ພຸ້ນ ຫາງເຄື່ອງບໍ່ໄດ້ທາກະແປ້ງດອກພີ່ນ້ອງເອີຍ. ເປີດອັນນີ້ໂຫບເອົາໂຫບເອົາ ແລ້ວກະທາແຕ່ສະຕິກຂຶ້ນເລີຍ. ເດີ ເບິ່ງເອົາເດີພີ່ນ້ອງເອີຍ. ເບິ່ງຄົນຈີນນີ້. ໂອ້ ເອະ ເບິ່ງອັນນ່າ ພີ່ນ້ອງບ້ານເມືອງເອີຍນີ້ ຈີນ ປະຊາຊົນນີ້ ປະຊາຊົນນີ້ ໃຫ້ຊ່ອຍແດ່ ເຈົ້າເມືອງເຈົ້າແຂວງ ທັງສະພາ ໃຫ້ເພິ່ນຊ່ອຍແດ່ ໃຫ້ເບິ່ງແດ່ ປະຊາຊົນໃນບ້ານໜອງບົວນ້ອຍເດີ. ແຂວງສາລະວັນ ເມືອງສາລະວັນ ໃຫ້ເພິ່ນເບິ່ງແດ່ນີ້. ອີຫຍັງກັບຂ້ອຍ ຊິມາຕີຂ້ອຍບໍ່? ຕີຂ້ອຍນີ້ເອົາໂລດ ເອົາອອກຈາກດິນພວກຂ້ອຍ ຂ້ອຍບໍ່ເຮັດດອກຂອງເຈົ້ານີ້ ໃຫ້ເຈົ້າເອົາອອກ ເຂົ້າໃຈບໍ່ບາດນີ້? ຂ້ອຍເວົ້າເຈົ້າຫຼາຍເທື່ອພັນເທື່ອແລ້ວ ຂ້ອຍໃຫ້ເອົາອອກ ຂ້ອຍໃຫ້ເຮັດດິນ ເຈົ້າມາ ເຈົ້າຢ່າເຮັດດິນຂ້ອຍເດີ ເຈົ້າເຮັດດິນຂ້ອຍເດີ ຂ້ອຍບອກ ເຈົ້າມາເຮັດ ເຮັດອີຫຍັງ? ເອົ້າ ຈະມາຊີ້ໜ້າຂ້ອຍເດ້ ບໍ່ມີວຽກມີງານມາຊີ້ໜ້າຂ້ອຍນີ້. 你搬嘛，搬嘛，再搬一下嘛，谁再搬嘛？啊，谁再来搬一下的？ ເອີ ຫ້າມໂລດນະ ໄປຫ້າມໂລດ ໄປຢາກຫ້າມ ດິນເຂົາ ເຂົາບໍ່ຫ້າມ ເຂົາໃຫ້ຫ້າມນີ້ ແມ່ນເຂົາຊິຢາກເອົາໄວ້ ເຂົາຊິເຮັດຫຍັງ ເຂົາບໍ່ໃຫ້ເຮັດ. 你来搬一下，我不一棍敲死你，我随你怎么讲。 ຈະມາ ເບິ່ງເດີ ເບິ່ງເດີນີ້ ເບິ່ງເອົານີ້ ເບິ່ງເອົານີ້ ເຫັນບໍ່? ຄົນຈີນນະ ມາເປັນຕາເບິ່ງນີ້ ມາເບິ່ງເອົາເດີ ທ່ານເອີຍ ເດີ ໄອ້ມືຕິດ ນິດມືແລງ ມາເບິ່ງເອົາ ມາເບິ່ງເອົານີ້ ເບິ່ງນີ້ ຖືໄມ້ຖືຕອກຊິມາຂ້າປະຊາຊົນນີ້. ແນວນີ້ບໍ່ ເຂົ້າໃຈນີ້ ທ່ານເອີຍ ເພິ່ນມັກແນວນີ້ບໍ່? ມັກໃຫ້ຈີນຂົ່ມຂູ່ປະຊາຊົນ ຂ້າກັນ ມາເບິ່ງເອົານີ້ ມັນຈຳໄມ້ຈຳຕອກຊິຂ້າປະຊາຊົນໃນບ້ານໜອງບົວເດີນີ້ເດີ. ໃຫ້ເພິ່ນລົງມາເບິ່ງແດ່ ອີ່ຕົ້ນ ຮອດເມືອງຮອດແຈ້ງແລ້ວ ເພິ່ນກໍບໍ່ມາແກ້ໄຂໃຫ້ແດ່ ດິນດອນໄດ້ຢູ່ນີ້ ໃຫ້ເພິ່ນລົງມາແກ້ໄຂໃຫ້ໄວໆແດ່ນີ້. ທາງການເພິ່ນບໍ່ໄດ້ ບໍ່ມີການຊົດເຊີຍຫຍັງ ຈັກຢ່າງນີ້ ປະຊາຊົນນີ້. ຄົນຈີນ ທາງພຸ້ນກໍໃຫ້ລະ ສວນກ້ວຍນີ້ ເພິ່ນເອົາໝົດແຫຼະ ເອົາໃໝ່ອີກນີ້ ເອົາເພີ່ມອີກນີ້. ບໍ່ໄດ້ໄດ້ຫຍັງ ບໍ່ຄ່ອຍຫ້າມອອກ ເພາະວ່າມັນຖືກດິນປະຊາຊົນຫຼາຍ ຂອງດິນພວກຂ້ອຍ ມາເບິ່ງເອົາເດີ. ເອົາຮອດໜອງຫັ້ນ ເອົາໝົດຮອດໜອງ ຍັງພໍດີໜອງຫັ້ນ ຜູ້ໃດໜ່ວຍງານ ທາງໃຕ້ເດີນີ້ ໜອງທາງໃຕ້ເດີນີ້ ມາເບິ່ງເອົາເດີ ທຸກທ່ານ ນ້ຳກະອັ່ງເລີຍນີ້ ນ້ຳຈີນໄຫຼລົງນີ້ ເຮັດນາກະບໍ່ໄດ້ນີ້ ໃຫ້ເພິ່ນເບິ່ງເອົາ. ແຕ່ຄາວຫວ່າງຫັ້ນເພິ່ນວ່າຊິຈົກຮ່ອງໃຫ້ ກະຍັງບໍ່ເຫັນມາຈັກເທື່ອ ເພິ່ນວ່າຊິອະນາບາຍອອກໃຫ້ ຍັງບໍ່ມີເລີຍນີ້. 再帮，再帮，你再帮一下子，再帮一下子，再帮一下，我帮你打水一个，啊，你再帮。 ເຫັນບໍ່? ໃຫ້ຜູ້ຄົມເຫັນຢູ່ນີ້ບໍ່? ນີ້ບໍ່? ໃຫ້ຄົນ ຄົມເຫັນ ທາງສະພາເອີຍ ເພິ່ນເບິ່ງແດ່ນີ້ ລູກຫຼານນີ້ ໃຫ້ເບິ່ງແດ່. ດິນນາເດີນີ້ ດິນນານີ້ ດິນນານີ້ ເພິ່ນຄູນຂຶ້ນ ຄູນຂຶ້ນນີ້ ຂຶ້ນ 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 ມັນບໍ່ມີບ່ອນ ບໍ່ມີບ່ອນກິນບ່ອນຢາກ ລູກຫຼານກໍໄດ້ໃຫ້ເພິ່ນ ໃຫ້ເບິ່ງ ໃຫ້ໄປເບິ່ງ ໃຫ້ລົງມາອັນນັ້ນ ເຄຍໃຫ້ອັນນັ້ນ ພວກຂະນ້ອຍແດ່ນີ້ ໜ່ວຍງານຜູ້ກ່ຽວຂ້ອງນີ້ ລົງມາໂລດ. ແຈ້ງໄປກໍແຈ້ງແລ້ວ ເປັນເດືອນແລ້ວນີ້ ຍັງບໍ່ເຫັນໃຜລົງມາແກ້ໄຂໃຫ້ນີ້ ໃຫ້ເພິ່ນເບິ່ງແດ່ນີ້. ເມືອງສາລະວັນ ແຂວງສາລະວັນ ບ້ານໜອງບົວນ້ອຍ. ເບິ່ງລາກຄອນລາກແຂກຕີປະຊາຊົນນີ້ ເພິ່ນເຫັນບໍ່ໃນຄລິບຫັ້ນບໍ່? ໃຫ້ເພິ່ນເບິ່ງໃຫ້ແດ່ເດີ. ຜູ້ໃດເຫັນຫັ້ນແຊຕໍ່ກັນເລີຍໂລດ. ແຊຕໍ່ກັນເລີຍເດີ.